ເຮົາຍັງຊິໄປເອົາທີ່ເພິ່ງອື່ນຢູ່ຫັ້ນນະ ຖືວ່າໃຊ້ບໍ່ໄດ້ ຍັງເຂົ້າບໍ່ເຖິງ ເຂົ້າບໍ່ເຖິງພະລັດຕະນະໄຕ. ຜ້າເຫຼືອງໆເຮົານີ້ນະ ຂະນ້ອຍ ຢ່າໄປຫາເຮັດຕົວທີບເດີຂະນ້ອຍ ມັນໜ້າອາຍຫັ້ນນະ ບໍ່ເອົາ. ເຂົ້າເຖິງພະທຳ ພະທຳອັນພະຜູ້ມີພະພາກເຈົ້າຕັດໄວ້ດີແລ້ວ ຕັດໄວ້ດີແລ້ວ ອາກາລິໂກ ບໍ່ຈຳກັດການເວລາເລີຍ ຕັດໄວ້ 2000 ກວ່າປີແລ້ວ ຍັງຖືກຕ້ອງຕະຫຼອດໄປ ທຸກຄຳ ຖືກຕ້ອງຕະຫຼອດໄປ ເປັນອະມະຕະເລີຍ. ແນ່ ຄຳໃດລະຜິດ ທີ່ເພິ່ນຕັດໄວ້ 2000 ກວ່າປີແລ້ວ? ແຕ່ວ່າສາສະໜາອື່ນ ສາສະດາອື່ນ ຄຳສອນອື່ນ ມັນກະຊິບໍ່ຖືກໄປຕະຫຼອດທຸກຍຸກທຸກສະໄໝດອກ. ອັນນີ້ຖືກຕະຫຼອດເດ້ ພະທຳຫັ້ນ ອັນເພິ່ນຕັດໄວ້ດີແລ້ວ. ໂດຍສະເພາະທຳຂັ້ນປະລະມັດຕະທຳຫັ້ນນະ ຂັ້ນປະຕິດຈະສະໝຸບບາດ ບໍ່ມີຜິດພ້ຽນເລີຍ. ເວົ້າເລື່ອງເຫດປັດໄຈລ້ວນໆ ວິທະຍາສາດຍັງມາຮຽນນຳຫຼັງເພິ່ນເດ້ ວິທະຍາສາດນະ. ເຂົາວ່າສາສະໜາພຸດເປັນວິທະຍາສາດທີ່ສຸດ ບໍ່ແມ່ນ ເພາະວິທະຍາສາດມາຮຽນນຳຫຼັງພະພຸດທະເຈົ້າ. ຢ່າງເຊັ່ນ ເຮົາຊິຕວດ DNA ນີ້ນະ ເຂົາກໍຕ້ອງໃຊ້ເຄື່ອງມືຕວດ DNA ຍ້ອນກັບໄປຈັກປີ ແຕ່ພະພຸດທະເຈົ້າເພິ່ນບໍ່ໄດ້ໃຊ້ເຄື່ອງມືເດ້ ເພິ່ນລະລຶກຊາດຄືນໄປເລີຍໂລດ. ປຸບເປນິວະສານຸສະຕິຍານ ຮູ້ຫົນຫຼັງໄດ້ຈົນເປັນອະເນກອະນັນເລີຍ. ຊາດກ່ອນເກີດເປັນອັນນັ້ນ ມີຊາດຈັ່ງຊັ້ນ ມີໂຄດຈັ່ງຊີ້ ກິນອາຫານຈັ່ງຊັ້ນ ມັນລະອຽດມາເບິດເລີຍ. ແລ້ວກໍມີອີກ ຍານຍັງຮູ້ອະນາຄົດອີກ ອະຕີຕັງ ອະນາຄະຕັງສະຍານອີກ ຮູ້ໄປອີກ. ເຫັນບໍ່? ຮູ້ການຕາຍການເກີດຂອງສັດ. ເບິ່ງດູ ວິທະຍາສາດກໍເອົາມາກວດ ແລ້ວກໍທຳນາຍໄປຂ້າງໜ້າ ແຕ່ກໍຜິດໄດ໋ ບໍ່ຄືພະພຸດທະເຈົ້າ. ຢ່າງເຊັ່ນ ສ້າງສະພານຂຶ້ນມາເນາະ ເຂົາກໍວິໄຈເນາະ ປູນໂຕນີ້ຊິມີອາຍຸຢູ່ໄດ້ 100 ປີ ຈັ່ງຊີ້ນະ ເຂົາວິໄຈ. ຖາມວ່າຖືກ 100% ບໍ່? ເພາະວ່າອຸຕຸນິຍະມະຕາ ອາກາດ ດິນຟ້າອາກາດ ມັນຊິເຜົາໄໝ້ຊຸມໝູ່ນີ້ອີກ ມັນຊິບໍ່ໃຫ້ຮອດພຸ້ນອີກ ມັນຕ້ອງທຳລາຍແຕກສະຫຼາຍກ່ອນກຳນົດອີກ. ນີ້ ແຕ່ພະພຸດທະເຈົ້າເພິ່ນຮູ້ເດ້ ຮູ້ອີກວ່າພະອານົນຊິບັນລຸໃນວັນປະຖົມສັງຄາຍະນາ ເຫັນບໍ່? ຮູ້ໄວ້ກ່ອນເບິດແຫຼະ. ຮູ້ອີກວ່າເທວະທັດຫັ້ນ ເອົາຍ້ອນມາຫາເທວະທັດ ຮູ້ເບິດທຸກຢ່າງ. ອ້າວ ຖາມວ່າຄັນຮູ້ຄືໃຫ້ເທວະທັດບວດ ຮູ້ວ່າເທວະທັດຊິບວດເຂົ້າມາໄດ້ທຳລາຍສົງ ເຮັດໃຫ້ສົງແຕກແຍກ ຊິທຳໂລຫິດຕຸປະບາດ ຊິທຳສັງຄະເພດ ຮູ້ ເປັນຫຍັງຄືໃຫ້ບວດ? ເພິ່ນຮູ້ໄປກວ່າຫັ້ນຫັ້ນຕິ ຈັ່ງວ່າໃຫ້ບວດນະ. ຮູ້ວ່າຖ້າເທວະທັດບໍ່ໄດ້ບວດນີ້ ລາວຊິອາພັບທີ່ສຸດໃນວັດຕະສົງສານນີ້ນະ ບໍ່ຕ່າງຫຍັງກັບອີເວັດນ້ອຍແຫຼະ ເພາະວ່າບໍ່ມີຜູ້ໃດຊິສອນລາວໄດ້ແລ້ວ ວ່າຊັ້ນເຖາະໄປ ວ່າລາວຊິໜ້າສົງສານໃນວັດຕະສົງສານນີ້ນະ ຊິບໍ່ຮູ້ເບື້ອງຕົ້ນທ່າມກາງທີ່ສຸດເລີຍ ຈັກຊິຈົບໄປຢູ່ໃສຫັ້ນນະ. ແຕ່ວ່າເພິ່ນລະວ່າ ຖ້າເທວະທັດບວດນີ້ ບັດສຸດທ້າຍລາວຊິມາຍອມ ບັດສຸດທ້າຍ ເພາະມາປັບທິດຖິກັນ ລາວຊິຍອມ ພໍລາວຍອມ ແລ້ວກະຄະຕິຂອງລາວມັນຊິມີທີ່ສິ້ນສຸດບາດນີ້. ພະເຈົ້າກໍເລີຍໃຫ້ບວດ ພໍບວດມາແລ້ວ ລາວກໍ ລາວໄດ້ລິດເດດຕິລະບາດ ສະມາບັດ 8 ພຸ້ນ ຈະຊິວ່າທາງໃດບາດນີ້ ເຫາະເຂົ້າໄປພຸ້ນ ໄປນັ່ງເປັນງູພັນຢູ່ໃນໜ້າຕັກຂອງອາຊາດສັດຕູພຸ້ນ. ໂອ້ ອາຊາດສັດຕູກໍຕື່ນ ໂອ້ຍ ບໍ່ຕ້ອງຢ້ານ ເຮົາຄືເທວະທັດ ວ່າຊັ້ນເດ້. ໂອ້ ບໍ່ຕ້ອງຫ່ວງບາດນີ້ ວ່າແມ່ນສາດສະດາເລີຍ. ລາວກໍເປັນລູກກະສັດເນາະ ຂ້າພໍ່ມາຊະແລ້ວ ບາດນີ້ຊິຍາກຫຍັງບາດນີ້ ມັນກໍລູກນ້ອງເທວະທັດໂລດແລ້ວ ວ່າແມ່ນເປັດນ້ອຍໂລດແລ້ວ ເອົາໃຫຍ່ເລີຍບາດນີ້. ເປັນຈັ່ງໃດບາດ ສຸດທ້າຍລາວກໍຕັ້ງ ລາວຢາກໃຫ້ພະພຸດທະເຈົ້າລາມືພຸ້ນແຫຼະ ວ່າ ໂອ້ ພະສາດສະດາ ພະພຸດທະເຈົ້າຢ່າຊິລຳບາກເຖາະ ເຮົາຊິຈັດການຕໍ່ບາດນີ້ ເຖົ້າແລ້ວ ພັກຜ່ອນຊະ ກະສຽນຊະ. ວ່າແມ່ນອີເປັດນ້ອຍຢາກຍຶດວັດຂ້ອຍພຸ້ນແຫຼະບາດນີ້ ຊິກະສຽນ. ໂອ້ ພະພຸດທະເຈົ້າ ເທວະທັດຄືມາໂຫດແທ້. ໃນທີ່ສຸດກໍຫາວິທີຊິມາຈິ້ມ ກໍເລີຍເອົາອັນກົດ ໄອ້ທຸດົງຄະວັດເພິ່ນນັ້ນແຫຼະ ມາ ເພິ່ນຊິປະຕິບັດເຄັ່ງ ມາຂໍຈາກພະພຸດທະເຈົ້າ. ໜຶ່ງ ໃຫ້ພະນີ້ທ່ຽວບິນທະບາດເປັນວັດ ເຂົາມາຂຽນໃຫ້ບໍ່ຕ້ອງສັນ ຜິດ ຜູ້ໃດສັນ ໃຫ້ບັນຍັດ ຕ້ອງໄປບິນທະບາດ ລ້ຽງຊີບດ້ວຍລຳແຂ້ງ. ສອງ ຕ້ອງຢູ່ໂຄນໄມ້ເປັນວັດ ຫ້າມມາຢູ່ໃນນີ້ນະ ໃຜຢູ່ຜິດ. ອ້າວ ສາມ ໃສ່ບໍ່ຫົ່ມຜ້າບັງສຸກຸນນີ້ເປັນວັດນະ ຫາເກັບອັນນຳຜີປ່າຊ້ານະ ເຂົາມາຖວາຍເປັນຜືນ ໃຜໃສ່ຜິດ. ອ້າວ ທີ່ເທວະທັດລາວຊິເອົາເຄັ່ງ ອັນທີ່ຫ້າມສັນເນື້ອບາດນີ້ ໃສ່ສັນຜິດ ສັນແຕ່ຜັກແຕ່ຫຍ້າ ຄືງົວຄືຄວາຍນີ້ ອັນທີ່ສະ ເອົາເຄັ່ງປານໃດບາດນີ້ ເທວະທັດ ເຫັນບໍ່? ພະພຸດທະເຈົ້າບໍ່ອະນຸຍາດ. ເພິ່ນວ່າຜູ້ເຂົາທຳຈັ່ງຊີ້ກໍມີຢູ່ ຄັນເຈົ້າຢາກເຮັດເຈົ້າກໍເຮັດ ເຈົ້າບໍ່ຢາກເຮັດກໍບໍ່ເປັນຫຍັງ. ເປັນຫຍັງພະພຸດທະເຈົ້າຈຶ່ງບໍ່ຮອງຮັບທຸດົງຄະວັດນີ້? ເພິ່ນບໍ່ຮອງຮັບເດ້ ພະມະຫາກັດສະປະເພິ່ນກໍໃຫ້ເຮັດທຸດົງຄະວັດ 13 ຂໍ້ ແຕ່ພຸດທະເຈົ້າກໍອະນຸເຄາະເຂົາ ແຕ່ວ່າເພິ່ນບໍ່ຮອງຮັບ ບໍ່ບັນຍັດຫັ້ນນະ ເຂົ້າໃຈບໍ່? ບໍ່ແມ່ນວ່າຕ້ອງເຮັດຈັ່ງຊີ້ເບິດທຸກຮູບ ໃຜບໍ່ເຮັດຜິດ ບໍ່ໄດ້ເຮັດຈັ່ງຊັ້ນກໍໄດ້ບັນລຸເປັນພະອະລະຫັນຢູ່ຫັ້ນນະ ເຂົ້າໃຈບໍ່? ເຫັນບໍ່? ເພິ່ນເລີຍ ມັນສຸດໂຕ່ງ ເພິ່ນບໍ່ບັນຍັດເລີຍ ເຂົ້າໃຈບໍ່? ໂອ້ຍ ເທວະທັດກໍຫັນແນ່ວ່າປະຕິບັດເຄັ່ງບັດຍານ ເພິ່ນວ່າ ໂອ້ຍ ເຮົາແຍກສົງເລີຍ ເພິ່ນວ່າ. ບາດນີ້ເປັດນ້ອຍຢາກແຍກວັດ ເຂົາແຫຼະ ຊິໄປເຮັດເສຍເຄາະ. ບໍ່ແມ່ນເຮັດດອກ ເວົ້າຫຍອກມັນຊື່ໆດອກ. ກໍເລີຍ ອ້າວ ພະສົງສ່ວນໜຶ່ງກໍໄປນຳລາວ ກໍເປັນສີ່ຫ້າຮ້ອຍພຸ້ນ ເບິ່ງດູ ລາວກໍບໍ່ງ່າຍເດ້. ທ່ານສາລີບຸດໄປເທດເອົາ ເກືອບເບິດບັດ. ໂອ້ຍ ເທວະທັດກໍຈັກຮ້າຍແຮງເນາະ ຊິບໍ່ກຶ່ງຂີ້ຫີນທັບພະພຸດທະເຈົ້າໄປບິນທະບາດ ນັ່ງດູ ຊິເອົາ ມັນຄືຍາກແທ້ ລະຊິວ່າບໍ່ຈັກນະ. ໃນທີ່ສຸດກໍໄດ້ສະເກັດຫີນຟົ້ງຖືກຫໍ່ເລືອດ ເພິ່ນເອີ້ນໂລຫິດຕຸປະບາດ. ເຫັນວ່າເປັນສັງຄະເພດ ເຮັດໃຫ້ສົງແຕກແຍກກໍເປັນສັງຄະເພດ ທຳໂລຫິດຕຸປະບາດອີກ ມັນເປັນອະນັນຕະນິກຳ ໜັກໜ່ວງແຫຼະ. ທ່ານສາລີບຸດໄປເທດເອົາ ເກືອບເບິດບໍລິວານເພິ່ນ. ຊຸມໃດໂຫດໆ ແມ່ນແຫຼະ ລູກນ້ອງເທວະທັດ ກັບໃຈ ແຕ່ໃນທີ່ສຸດລາວກໍຍອມ ມາຍອມພະພຸດທະເຈົ້າຫັ້ນນະ ວ່າກັນວ່າແຜ່ນດິນສູງ ທີ່ຈິງລາວກໍອັກເລືອດພຸ້ນ ມັນປານນັ້ນພຸ້ນໃດ໋ ຄວາມໂກດນະ ມັນກໍອັກເລືອດພຸ້ນໃດ໋ ຄຽດແຮງເດ້. ສຸດທ້າຍວ່າກັນວ່າແຜ່ນດິນສູງ ກໍເລີຍລະລຶກໄດ້ ບັດສຸດທ້າຍກໍເອົາຄັງກະໄຕບູຊາພະພຸດທະເຈົ້າ ຍອມແລ້ວ ຂໍເຂົ້າເຖິງພະພຸດ ພະທຳ ພະສົງແລ້ວ ບັດເປັນສະລະນະ. ພະເຈົ້າກໍເລີຍລັດຖະພະຍາກອນເລີຍວ່າ ໂອ້ ເຂົາຊິຕົກອະເວຈີ ມະຫານະລົກ ຊົ່ວພຸດທັນດອນ ຊົ່ວສາສະໜານະ. ຫຼັງຈາກຫັ້ນເຂົາກໍຊິພົ້ນຈາກອະເວຈີ ແລະກໍດ້ວຍບຸນທີ່ເຂົາເຈົ້າ ທີ່ລາວໄດ້ບູຊາພະພຸດທະເຈົ້າໂດຍຄັງກະໄຕຫັ້ນນະ ກໍຊິໄດ້ອຸບັດບັງເກີດຂຶ້ນມາຕັດສະຮູ້ເປັນພະປັດເຈກະພຸດທະເຈົ້າ ມີນາມວ່າ ໄອ້ຫຍັງເກາະ ຜູ້ມີກະດູກເປັນແກ່ນສານຫັ້ນນະ ອັດຖິສາລະ ຊິໄດ້ຕັດເປັນ ສະຫຼຸບເປັນພະປັດເຈກພຸ້ນໃດ໋ ເຫັນບໍ່? ມັນກໍຄຸ້ມເນາະ ຕົກນະລົກແລ້ວກໍຍັງວ່າຈົບຫັ້ນນະ ແຕ່ພວກເຮົາຍັງບໍ່ໄດ້ຈົບເດ້ ຍັງບໍ່ໄດ້ໂຊກດີເທົ່າເທວະທັດໂຕນີ້ເດ້ ຈັກຊິໄປຈົບຕອນໃດຍັງບໍ່ຮູ້ເລີຍ ເພາະບໍ່ທັນໄດ້ຮັບລັດຖະພະຍາກອນ ແລະເຮົາກໍຍັງເປັນປຸຖຸຊົນດ້ວຍ ເຂົ້າໃຈບໍ່? ຫັ້ນ ນີ້ແຫຼະ ໄອ້ພະທຳ ອັນວ່າຜູ້ມີພະພາກເຈົ້າຕັດໄວ້ດີແລ້ວ ສັນທິດຖິໂກ ອາກາລິໂກ ເປັນສິ່ງທີ່ປະຕິບັດໄດ້ ໃຫ້ຜົນໄດ້ ບໍ່ຈຳກັດການເວລາ ເປັນທີ່ປະຕິບັດໄດ້ ເຫັນໄດ້ດ້ວຍຕົນເອງ ຫັ້ນແຫຼະ ປັດຈັດຕັງ ຮູ້ໄດ້ສະເພາະຕົນ. ແລະກໍເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາບັງເກີດ ພະທຳ ອັນວ່າຜູ້ມີພະພາກເຈົ້າຕັດໄວ້ດີແລ້ວ. ນີ້ ເອົາພະທຳນີ້ເປັນທີ່ເພິ່ງ ເຊື່ອ ເຊື່ອເຫດ ເຊື່ອປັດໄຈ. ທຸກສິ່ງຢ່າງມັນບໍ່ເກີດຂຶ້ນມາໂດຍລອຍໆໃດ ໃນໂລກນີ້ນະ. ເກີດຂຶ້ນມາໂດຍລອຍໆ ຄືເຂົາເຈົ້າວ່າ. ອັນນີ້ໃນທາງຄຳສອນເຮົາເນາະ, ຄຳສອນເຂົາເຈົ້າກໍອີກເລື່ອງໜຶ່ງ. ຄືຢ່າງພະເຈົ້າ ເຂົາເຈົ້າເກີດຂຶ້ນເອງ ເຂົາເຈົ້າວ່າ. ອັນນີ້ໃນທາງຄຳສອນເຂົາເຈົ້າ. ແຕ່ໃນທາງຄຳສອນຂອງພະພຸດທະເຈົ້າ ທຸກສິ່ງຢ່າງບໍ່ເກີດຂຶ້ນລອຍໆໂດຍໂຕຂອງມັນເອງ, ມີເຫດ ແລະ ປັດໄຈທັງນັ້ນເລີຍ. ມີເຫດປັດໄຈ ມັນມີຫຼາຍສິ່ງລວມເຂົ້າກັນ ມັນຈັ່ງມີສະພາວະອອກມາ. ຢ່າງເຊັ່ນ ໄອ້ຕາກັບຮູບ ແລ້ວກະຕ້ອງມີຜູ້ຮູ້ອີກເດ້ ມັນຈັ່ງສົມບູນ. ເອົາ ສົມມຸດເຈົ້າມີຕາ, ຕາບໍ່ໄດ້ບອດ ແຕ່ພັດບໍ່ມີຮູບ ບາດນີ້ເຈົ້າຊິເຫັນຫຍັງບໍ່? ແລະ ບາດນີ້ບໍ່ມີຜູ້ຮູ້ອີກ ບາດນີ້ກໍບໍ່ເຫັນ. ເພາະສະນັ້ນມັນຕ້ອງມີສາມຢ່າງ ເຫດປັດໄຈຂອງມັນ. ເພິ່ນເອີ້ນວ່າທາດ 18 ມັນເປັນຄູ່ ມາຢ່າງລະສາມ ສາມ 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 ຫົກ 18 ເລີຍ. ກໍມາຈາກນີ້ແຫຼະ ຕາ ຫູ ດັງ ລີ້ນ ກາຍ ໃຈ. ແຕ່ວ່າຕານີ້ຕ້ອງມີອົງປະກອບສາມຢ່າງ ຈັ່ງຊິເຫັນຮູບໄດ້. ຕາເຈົ້າຕ້ອງປົກກະຕິ ປະສາດຕາເຈົ້າ ແລ້ວກໍຕ້ອງມີຮູບມາກະທົບ. ທີນີ້ຕ້ອງມີວິນຍານ ຈິດເປັນຜູ້ຮັບຮູ້ ເຫັນບໍ່? ຮູບປະທຳ ນາມະທຳຕ້ອງປາກົດ ຕ້ອງສຳພັນກັນ. ບໍ່ແມ່ນຢູ່ຊື່ໆກໍຊິປຸດຂຶ້ນມາໄດ້ ບໍ່ໄດ້ ເປັນໄປບໍ່ໄດ້. ມັນມີເຫດປັດໄຈ. ນີ້ພະພຸດທະເຈົ້າເພິ່ນວ່າ ມັນມີເຫດປັດໄຈ. ຫູເຈົ້າກໍຄືກັນນີ້ ຫູບໍ່ໜວກນີ້ ແຕ່ກໍຕ້ອງມີສຽງນະ ຕ້ອງມີຜູ້ຮັບຮູ້ອີກບາດນີ້ ເຫັນບໍ່? ມັນມີສາມຢ່າງເບິດເລີຍ. ດັງເຈົ້າຄືກັນນີ້ ເອົາ ດັງດີໆຢູ່ ແຕ່ພັດບໍ່ມີກິ່ນມາ ບາດມຶງສືບຫາຫຍັງກໍບໍ່ຮູ້ເລື່ອງເລີຍບາດນີ້. ໃນເມື່ອມີກິ່ນແລ້ວ ດັງພັດຕາຍ ບາດນີ້ກໍບໍ່ຮູ້ອີກບາດນີ້ ເຂົ້າໃຈບໍ່? ແລ້ວກໍຕ້ອງມີຈິດເປັນຜູ້ຮັບຮູ້ອີກ ອາລົມຊຸມນັ້ນ ເຂົ້າໃຈບໍ່? ເຫັນບໍ່? ນັ້ນ ມັນຊິມີເກີດຂຶ້ນລອຍໆໄດ້ຈັ່ງໃດລະບາດໃນໂລກ ເຂົ້າໃຈບໍ່? ນີ້ແຫຼະ ຄືເຫດປັດໄຈທັງນັ້ນເລີຍ. ແລະ ວິທະຍາສາດບາດນີ້ຄ້ານບໍ່ໄດ້ເລີຍ, ວິທະຍາສາດມາຍອມເລີຍ, ຍອມພຸດທະສາສະໜາເລີຍ. ແຕ່ວິທະຍາສາດເພິ່ນບໍ່ຍອມໄດ້ ອັນພະເຈົ້າສ້າງຂຶ້ນມານະ. ຢູ່ໃສລະບາດນີ້? ຢູ່ໃສລະຊິເປັນນິລັນ? ບໍ່ມີ. ນິລັນໃນທີ່ນີ້ຄືບໍ່ຕາຍບໍ່ເກີດ ຢູ່ຈັ່ງຊັ້ນຕະຫຼອດການ ເປັນໄປບໍ່ໄດ້. ສັງຂານທີ່ມີວິນຍານຄອງ ຫຼື ບໍ່ມີວິນຍານຄອງ ມັນກໍຕ້ອງແຕກດັບໄປດ້ວຍໂຕຂອງມັນເອງທັງນັ້ນເລີຍແຫຼະ. ແມ້ແຕ່ໂລກນີ້ຍັງແຕກດັບ, ໂລກນີ້ທີ່ເຮົາຢູ່ນີ້ ກໍແຕກດັບເບິ່ງທີ່ສຸດຂອງມັນ, ມີອາຍຸການຂອງມັນ ເຫັນບໍ່? ໃນທີ່ສຸດກໍຕ້ອງແຕກດັບດ້ວຍເຫດ ແລະ ປັດໄຈ. ເຫັນບໍ່? ແຕ່ລະຢ່າງ ເຮົາຖືເອົາພະພຸດ ພະທຳ ເປັນສະລະນະ ຄືເປັນທີ່ເພິ່ງ. ຖ້າເຮົາເຂົ້າເຖິງພະທຳ ຈົບ. ເຂົ້າເຖິງກົດຂອງທຳມະຊາດ ມັນກໍມີກົດເກນຂອງມັນ. ຖ້າເຮົາຝືນເດ້ຈ້ະ ຝືນກົດຂອງທຳມະຊາດ ຜົນຕອບຮັບຄືທຸກ. ຢ່າງເຊັ່ນ ເຮົາເກີດຂຶ້ນມາ ເຮົາບໍ່ຢາກເຈັບ ບໍ່ຢາກຕາຍ ໄດ້ຢູ່ບໍ່? ບໍ່ໄດ້ ເພາະມັນເປັນກົດຂອງມັນ. ໃຜລະທຳໃຫ້ເຮົາເຈັບ? ບໍ່ມີໃຜ. ບໍ່ມີໃຜ ບໍ່ມີໃຜມາທຳໃຫ້ໃຜເປັນຫຍັງໄດ້ຫັ້ນນະ. ເຮົາເປັນດ້ວຍການກະທຳຂອງເຮົາ ດ້ວຍເຫດ ດ້ວຍປັດໄຈຂອງເຮົາ. ເກີດຂຶ້ນມາແລ້ວບໍ່ຢາກຕາຍ ບໍ່ໄດ້ ຕ້ອງຕາຍ. ຕໍ່ໃຫ້ເຮົາບໍ່ເຈັບ ບໍ່ໄຂ້ ບໍ່ປ່ວຍ ມັນກໍຕ້ອງຕາຍຢູ່ດີ ເຂົ້າໃຈບໍ່? ເພາະວ່າມັນເບິດເຫດປັດໄຈມັນແລ້ວ ມັນກໍຕ້ອງຕາຍ. ມັນຢູ່ບໍ່ໄດ້. ນັ້ນຈັ່ງຊັ້ນ. ນັ້ນແຫຼະ ພຸດທະເຈົ້າເພິ່ນສຶກສາ ແລະ ເພິ່ນເຂົ້າເຖິງສິ່ງພວກນີ້ ຄືຍອມຮັບມັນ ຈິດມັນກໍເລີຍວ່າງ. ພາະວ່າມັນເປັນດ້ວຍອຳນາດຂອງຄວາມບໍ່ຮູ້ ເທົ່ານັ້ນນະ ຄືອະວິຊຊາ. ອະ ເປັນພາສາບາລີ ແປວ່າບໍ່ ວິຊາແປວ່າຮູ້ ບໍ່ຮູ້ ຈິດມັນບໍ່ຮູ້ ບໍ່ຮູ້ຕົງຕາມສະພາວະທີ່ມັນເປັນ ນັ້ນນະ ກໍມາບວກກັບພະວະຕັນຫາເຂົ້າບາດນີ້ ຕັນຫາມັນຄືຄວາມຢາກນັ້ນແຫຼະ ຢາກຫຍັງນະ? ຕັນຫາໃນຄວາມມີຄວາມເປັນ ຢາກ ມັນເກີດສິ່ງນີ້ຂຶ້ນມາພໍໃຈ ກໍເປັນພະວະຕັນຫາ ກໍອອກມາສູ່ຄວາມສະເຫວີຍອາລົມສຸກ ແຄ່ນັ້ນແຫຼະ ເລີຍວ່າ ໂອ້ ສຸກເວີຍ ພໍໃຈແລ້ວກໍສຸກ ຄິດວ່າມັນສຸກຫັ້ນນະ ຈິງໆ ມັນກໍບໍ່ໄດ້ສຸກອີ່ຫຍັງດອກ ພຽງແຕ່ຄວາມທຸກຮ້ອນຊຸມນັ້ນ ມັນລະງັບລົງ ຈັ່ງໃດ ຖ້າເກີດຄວາມບໍ່ພໍໃຈເດ້ ມັນກໍວ່າທຸກ ນີ້ນະ ກໍເປັນຕັນຫາອີກແນວໜຶ່ງ ເປັນວິພະວະຕັນຫາ ຕັນຫາໃນຄວາມບໍ່ມີບໍ່ເປັນ ຖ້າພໍໃຈກໍເປັນພະວະຕັນຫາ ຕັນຫາໃນຄວາມມີຄວາມເປັນ ອັນໜຶ່ງກໍເປັນກາມະຕັນຫາ ຕັນຫາລວບລວມຄວາມໃຄ່ໃນອາລົມຕ່າງໆ ເຫັນບໍ່? ກໍມາປຸງບາດ ກໍເລີຍເກີດທຸກເວທະນາ ພໍໃຈບໍ່ພໍໃຈຫັ້ນແຫຼະ ສຸກທຸກ ບໍ່ສຸກບໍ່ທຸກ ຫັ້ນນະ. ອັນນີ້ຄືໃຫ້ເຂົ້າໃຈກົດເກນຂອງມັນ ເພາະວ່າທຸກສິ່ງຢ່າງ ພະພຸດທະເຈົ້າວ່າມັນບໍ່ມີຕົວຕົນ ແລະກະບໍ່ທ່ຽງ ແປປວນຕະຫຼອດ ເຂົ້າໃຈບໍ່? ບໍ່ຄົງທົນວ່າຊັ້ນຊະໄປ ເກີດຂຶ້ນປະດຽວປະດາວ ແລະກະແຕກດັບໄປໃນທີ່ສຸດ ບໍ່ມີຫຍັງເປັນແກ່ນສານນະ. ຖ້າຈິດເຮົາຮູ້ທັນຄວາມເກີດດັບຂອງຮູບນາມຈັ່ງຊີ້ ຈິດມັນກະຊິຖອນ ມັນຊິເຫັນໂທດຂອງມັນນະ ເຫັນໂທດ ເຫັນໂທດຂອງຮູບນາມຂັນຫ້ານີ້ ຈິດແລ້ວກະຊິເກີດໄອ້ນິບພິທາ ເກີດວິລາຄະ ເກີດຄວາມເບື່ອໜ່າຍ ເກີດຄວາມຈາງຄາຍ ຈາກຄວາມຍຶດໝັ້ນຖືໝັ້ນ ມັນຊິຈືດຈາງຫັ້ນນະ. ແຕ່ວ່າເຮົາບໍ່ເຫັນໂທດຂອງມັນ ມັນກໍບໍ່ຈືດຈາງດອກ ມັນຈະຮ້າຍແລ້ວກໍຖິ້ມໄປ ແລ້ວກໍເກີດຂຶ້ນມາໃໝ່ອີກ ຕ້ອງການໃໝ່ອີກຫັ້ນນະ. ແຕ່ເຮົາເຫັນໂທດມັນຊັດເຈນ ມັນກໍຊິເບື່ອ ມັນຊິວາງເອງມັນນະ ໂດຍບໍ່ຕ້ອງປາດຖະໜາຄວາມປ່ອຍວາງ ແຕ່ມັນກໍຊິຖິ້ມເອງ. ມັນຊິບໍ່ໄປຫຍິບໄປສວຍໄປຍຶດມາຫັ້ນນະ. ມັນທຸກ ມັນມອງເຫັນແຫຼະ ທຸກສິ່ງຢ່າງມັນບໍ່ມີແກ່ນສານອີ່ຫຍັງນະ. ບໍ່ຕ່າງຫຍັງແຫຼະ ຕອນເຮົາຍັງນ້ອຍໆ ເຮົາຫຼິ້ນຕຸກກະຕານ້ອຍໆ ເລ່ນ ໃຜມາຍາດເອົາ ໄຫ້ສັກແງກໆໆເຂົ້າ. ແຕ່ບັດນີ້ມາຮອດຈຸດນີ້ນະ ເອົາຕຸກກະຕານ້ອຍມາໃຫ້ຫຼິ້ນ ຊິຫຼິ້ນຢູ່ບໍ່? ບໍ່ເປັນຫຍັງແຫຼະ ມັນເຫັນຊັດເຈນເດ້ ມັນບໍ່ໄດ້ມີອີ່ຫຍັງເລີຍຫັ້ນນະ ບໍ່ມີຄ່າ ບໍ່ມີແກ່ນສານຫຍັງ ບໍ່ມີປະໂຫຍດຫຍັງ ມັນກໍເລີຍຖິ້ມ ບໍ່ຍຶດ. ນັ້ນແຫຼະ ມັນຊິຄ່ອຍລະ ມັນຊິຂ້າຂອງມັນເອງ ທຳ ຂ້າເປັນຂັ້ນໆໄປ ຊິລະຂອງມັນເອງໃນທີ່ສຸດ. ຈາກຫຍາບໆ ນີ້ກໍໄປຫາຕົວລະອຽດ. ນີ້ ຖ້າເຮົາເຂົ້າເຖິງຈຸດນີ້ ທຳຈຸດນີ້ນະ ບໍ່ເຖິງຂັ້ນນີ້ດອກ. ຂັ້ນວ່າມີຄວາມສຸກ ພົບສຸກ ທີ່ວ່າໂດຍການຈະເລີນສະມາທິ ແລະກະຈິດທີ່ມັນວາງເປັນລຳດັບຂັ້ນ ເຮົາກໍຊິບໍ່ຫວັງເພິ່ງຢ່າງອື່ນແລ້ວ ເພາະແນ່ຊັດແລ້ວ ບໍ່ມີຫຍັງຊິປະເສີດສ່ຳພະທຳ ອັນພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ບໍ່ເຊື່ອໃຜອີກວະ ໃນໂລກອັນນີ້ ວ່າຊັ້ນຊະ ເຊື່ອພະພຸດ ເຊື່ອພະພຸດທະເຈົ້າ ເຊື່ອພະທຳ ຄຳສອນທີ່ເພິ່ນຊົງສອນໄວ້ຫັ້ນນະ ຊີ້ແຈງຕັດໄວ້ ຊິນ້ອມເຂົ້າມາ ຄວນນ້ອມເຂົ້າມາໃສ່ຈິດໃສ່ໃຈໃສ່ຕົວນະ ປະພຶດຕາມ. ຫຼັງຈາກຫັ້ນກະ ສຸປະຕິປັນໂນ ຄືພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີ ໝາຍເຖິງພະອະລິຍະສາວົກນະ ພະໂສດາບັນ ຜູ້ເພິ່ນລະສັງໂຍດໄດ້ສາມຢ່າງ. ສັງໂຍດຄືກິເລດທີ່ຜູກມັດໃຈສັດ. ຄັນຫຍາບໆ ຫຍາບເດ້ ອັນສາມຢ່າງ ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ຫຍາບໆເດ້ນະ ກິເລດຫຍາບໆ. ສັງໂຍດເບື້ອງຕ່ຳມັນມີຫ້າ ແຕ່ເພິ່ນລະໄດ້ສາມ ສອງອັນຫັ້ນພຽງແຕ່ລົດໜ້ອຍລົງ ເບົາບາງລົງ. ອັນນີ້ຄືຜູ້ປະຕິບັດດີ ປະຕິບັດດີ ປະຕິບັດຊອບແລ້ວ. ສົງສາວົກຂອງພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ອຸຊຸປະຕິປັນໂນ ສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດຕົງ ໝາຍເຖິງພະສະກິທາຄາມີແຫຼະ ສາມາດທຳໃຫ້ປະຕິຄະ ກາມະລາຄະເບົາບາງ ເບົາບາງທີ່ສຸດ ແຕ່ຍັງບໍ່ເບິດ. ອັນນີ້ໝາຍເຖິງອຸຊຸປະຕິປັນໂນ ຜູ້ປະຕິບັດຕົງ ຕົງຕໍ່ພະທຳວິໄນເລີຍ ຕໍ່ຄຳສັ່ງ ຕໍ່ຄຳສອນ ບໍ່ຜິດພ້ຽນ. ໃນຍະຫັ້ນກະ ຍາຍະປະຕິປັນໂນ ໝາຍເຖິງພະອະນາຄາມີ ຜູ້ລະສັງໂຍດເບື້ອງຕ່ຳໄດ້ຂາດລອຍເລີຍ ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ປະຕິຄະ ກາມະລາຄະ ເດັດຂາດເບັດເສັດ ບໍ່ເສບກາມອີກແລ້ວ. ລະສັງໂຍດກິເລດເບື້ອງຕ່ຳທີ່ຫຍາບ ລະໄດ້ເດັດຂາດ. ໝາຍເຖິງພະອະນາຄາມີ ຜູ້ປະຕິບັດທຳເພື່ອຮູ້ທຳ ເພື່ອຊິອອກຈາກທຸກ. ຕໍ່ມາອີກ ສາມີຈິປະຕິປັນໂນ ໝາຍເຖິງພະອໍລະຫັນ. ສາມີຈິ ແປວ່າ ສາມີ ແປວ່າເຈົ້າຂອງ. ປະຕິບັດ ປະຕິບັດສົມຄວນ ສົມຄວນ ເປັນຜູ້ສົມຄວນແລ້ວ ແກ່ການຮັບທັກຂິນາທານທຸກສິ່ງທຸກຢ່າງຫັ້ນແຫຼະ ສົມຄວນແກ່ເຄື່ອງສັກກາລະທີ່ເຂົາຈັດໄວ້ຕ້ອນຮັບ. ແຕ່ພວກເຮົາຍັງບໍ່ໄດ້ສົມຄວນເດ້ນີ້ ບໍ່ສົມຄວນເດ້ ປານໃດຊິໃສ່ຊຸດຂາວໄປເອົາຊອງເຂົາອີກ ສົມຄວນຈັ່ງໃດລະ? ຍັງບໍ່ ຕ້ອງຝຶກຕົນຕໍ່ໄປ ໃຫ້ມັນສົມຄວນນະ ແກ່ການກາບໄຫວ້ຂອງເຂົາ. ເຂົ້າໃຈບໍ່? ຫັ້ນຕ້ອງຝຶກຟ້ອງ ຕັ້ງໃຈແລ້ວຄັດກໍ ນີ້ແຫຼະ ເຮົາເອົາໂຕນີ້ເປັນທີ່ເພິ່ງ. ມັນຊິຕາຍແງກໆ ມັນກໍໃຫ້ມັນຕາຍຊະ ເຮົາຊິບໍ່ຍອມ ບໍ່ຍອມອອກຈາກເສັ້ນທາງອັນນີ້. ເຂົ້າໃຈບໍ່? ນັ້ນແຫຼະ ໃຫ້ໝັ້ນໃຈຈັ່ງຊີ້ ຫັ້ນຈັ່ງວ່າໃຫ້ມາລອງເບິ່ງ ຕິດຖິຍະປະລິວາດ ເຂົ້າໃຈບໍ່? ມາລອງເບິ່ງເດ້ຫັ້ນນະ ເປັນນາກວ່າຊັ້ນເຖາະໄປ 4 ເດືອນ ໂອເຄ ຍັງບໍ່ປ່ຽນໃຈ ຈັ່ງໃດກໍມອບໂຕລະ ບວດບາດນີ້ ບວດມາໃສ່ເຫຼືອງໄດ້ບາດນີ້ ຈັ່ງເຂົ້າມາບວດໄດ້. ອັນນາງຊຳອັນນີ້ນະ ບວດຂາວຍັງອັນນີ້ຢູ່ ຍັງຫວັ່ນໄຫວຢູ່ ຍັງໄປເຊື່ອຫັ້ນເຊື່ອນີ້ຢູ່ ບໍ່ໄດ້ບວດ ຍັງຫວັງສະລະນະອື່ນຢູ່ຫັ້ນນະ ເຂົ້າໃຈນີ້. ແຕ່ພວກເຮົາພັດບໍ່ໄດ້ຜ່ານການກັ່ນກອງເດ້ ຍາຄູເຮົານີ້ ບວດມາເລີຍ ໄລ່ຄຸບເອົາມາກໍມີໄດ໋ດຽວນີ້. ມື້ຄືນບໍ່ມື້ຄືນນີ້ ປົບຕາຍເມືອເລີຍບາດນີ້ ຈັກບວດແບບໃດແຫຼະ. ໃຫ້ຄິດໂລດ ພວກເຮົານີ້ທີ່ບວດມາເປັນພະເຫຼືອງໆນີ້ ເຮົາຍັງມຸ່ງຫວັງສະລະນະອື່ນຢູ່ບໍ່? ຄັນຍັງມຸ່ງຫວັງແລ້ວ ສະແດງວ່າເຮົາຍັງບໍ່ໄດ້ເຂົ້າເຖິງພະລັດຕະນະໄຕເລີຍໄດ໋ຫັ້ນນະ. ເພາະສະນັ້ນຈັດການກັບຕົວເອງເດີ ຂະນ້ອຍ ບໍ່ເອົາ ທີ່ຈະປ່ຽນວິທີໃຫ້ຊະ. ອັນນີ້ບໍ່ແມ່ນວ່າເຮົາປະໝາດຄູບາອາຈານເດ້ ບໍ່ ເຮົາຊິຍຶດຈັ່ງຊີ້. ນີ້ຄືພະອາຈານຢູ່ນີ້ ບາງເທື່ອເຂົາກໍມາຫາ ໃຫ້ສູດນ້ຳມົນໃຫ້ໄດ໋ ກໍມາຫຼົງມາຢູ່ໄດ໋ ແຕ່ດຽວນີ້ເຊົາຫຼົງແລ້ວ ເຂົາຮູ້ເບິດແລ້ວ. ບາງເທື່ອກໍມາ ຮຽນຄາວາພຸ້ນ ມາທາງເມຍ ບາງເທື່ອກໍໄດ້ ເອົາລົດມາໃຫ້ສູດ ບາງເທື່ອກໍໄດ້ ເພາະວ່າອາຈານສູດແລ້ວມັນຂັງນະ. ອາຈານກໍບໍ່ວ່າຫຍັງ ມາຮອດແລ້ວກໍຖາມ ເປັນຈັ່ງໃດຈັ່ງຢາກສູດນ້ຳມົນ? ໂອ້ຍ ມັນຝັນບໍ່ດີ ລາງເທື່ອພັດໝໍທ້ວງເດ້ ເອົາໃຫ້ໄປສູດເກົ້າວັດ ວ່າຊັ້ນນະ. ໄປຖາມວ່າວັດທີເທົ່າໃດ? ວັດທຳອິດ. ໂອ້ ຄັກ ຖືກຕ້ອງແລ້ວ ມາຖືກແລ້ວ. ຢາກກະເທດໃຫ້ຟັງ ຄວ່ຳຖິ້ມເລີຍນ້ຳມົນນະ ບໍ່ເອົາຮອດທຽນ. ຜູ້ຜົວຫັ້ນບໍ່ຢາກເຊື່ອເດ້ ແຕ່ຜູ້ເມຍເຊື່ອຫັ້ນນະ. ເມຍຫັ້ນ ໂອ້ຍ ສູ້ ຜົວຫັ້ນ ມັນບັດຂີນເມຍບໍ່ໄດ້ ຄືວ່າລະ ຜົວ ອັນເມຍ ຜົວເປັນນາຍພັນ ເມຍເປັນນາຍພົນພຸ້ນແຫຼະ ເມຍວ່າແນວໃດກໍວ່າບໍ່ຢາກຜິດຫັ້ນແຫຼະ ກໍເອົາຢ່າ ສູດໄປ ເຂົາເທດໃຫ້ຟັງ ໂອ້ຍ ຂວ້ຳເລີຍນ້ຳ ບໍ່ສູດເລີຍ ຫົວຂວັນກັນ ເຂົາເຈົ້າກໍໄດ້ເທດໃຫ້ຟັງເຂົ້າໃຈ. ແຕ່ບາງຄົນໃນບາດນີ້ ຄຽດວ່າແມ່ນໄມ້ທາງດັງ ປົບເລີຍ ບາດບໍ່ສູດໃຫ້ ເສຍເວລາໄປວັດອື່ນໄປໂລດ ຫອບເອົາໄປໂລດ ທຽນກໍໄດ້ ຂັນກໍໄດ້. ແຕ່ພະບາງອົງພັດບໍ່ໄດ້ບາດນີ້ ເຂົ້າມາໃຫ້ສູດນ້ຳມົນ ຊຳເລື່ອງເບິ່ງຂັນເດ້ ວ່າມີເງິນຫຼາຍບໍ່ນະ ມີເງິນຫຼາຍກໍສູດ ວ່າໄຟຊິໄໝ້ກຸຕິບາດນີ້. ບາງເທື່ອພະເກຈິດັງໆ ແຮ່ງກະສູດຄັກບາດນີ້ ບູ້ຍ ເງິນໃສ່ຂັນຫຼາຍໆ ຕາຊຳເລື່ອງເບິ່ງສູດ ສູດແລ້ວບໍ່ສູດຊື່ໆ ໄດ້ໄປຫົດໃຫ້ພ້ອມໄດ້ບາດ ຫົດນ້ຳມົນຫັ້ນແຫຼະ ສີໆ ໂລດແລ້ວ ນ້ຳອັນນີ້ໄຫຼມາຈາກຫັ້ນຈາກນີ້ ເພິ່ນວ່າດອກ ສີໆ ນ້ຳອັນນີ້ແຫຼະແມ່ນໄຫຼ ແມ່ນແມ່ນ້ຳຄົງຄາ ພັດວ່າ ໄຫຼມາຈາກປາກງົວອຸສຸພະລະຕົວກາ ໄຫຼມາຈາກປາກມ້າອາສະໄນ ບໍ່ໄດ້ບົກເປັນຫາດ ບໍ່ໄດ້ຂາດເປັນບັງ ສັບປະກະລັງຍັງເຕັມຢູ່ຄືເກົ່າ ພັດວ່າ ສີໆ ນ້ຳອັນນີ້ ແມ່ນນ້ຳສັກສິດ ຫົດແມ່ຮ້າງໃຫ້ໄດ້ຜົວ ກໍແມ່ນນ້ຳອັນນີ້ ພັດວ່າ ພັດຜູ້ໄປຫົດພັດເປັນແມ່ຮ້າງອີ່ຫຼີ ຫົດຄົນຕາບອດໃຫ້ຕາດີ ກໍແມ່ນນ້ຳອັນນີ້ ພັດວ່າ ບັດເບິ່ງຜູ້ຫົດພັດຕາຫຼິວຂ້າງໜຶ່ງ ບາດລືມຫົດເຈົ້າຂອງ ແມ່ອອກກໍດີໃຈແລ້ວ ຫົດໃຫ້ ພະຫົດໃຫ້ ລອງເບິ່ງແຫຼະ ແມ່ນນ້ຳມັນຊິໄຫຼມາແຕ່ໃສ ນ້ຳເຈົ້າຂອງຫິ້ວມາຈະແງກຈະແງກມາໃຫ້ຍາຄູສູດໃຫ້ ຖ້າດີໃຈ ປຽກໆ ເດີຂ້ານ້ອຍ ຫົດແລ້ວ ສູດແລ້ວ ແລ້ວພັດຫຼຽວເບິ່ງໃນນ້ຳອີກເດ້ ອັນທຽນມັນຢອດລົງຫັ້ນນະ ຫຼຽວເບິ່ງຈັ່ງໜຶ່ງພັດຄືກຸ້ງ ພັດວ່າ ຫຼຽວເບິ່ງຈັ່ງໜຶ່ງພັດຄືປາ ໄປຊື້ເລກຕໍ່ ພັດຈິບຫາຍວາຍວອດອີກບາດ ໄປແລ້ວບາດ ຄິ້ວແທ້ໆ ອັນຍານະ ຖືກເລກໄປສູດຊື່ໆ ກໍເອົາອີກແລ້ວບາດ ຄັກຢູ່ໄດ໋ໄປໂຍມເອີຍ ເພິ່ນວ່າຂ້ອຍສູດໃຫ້ຕັ້ງໃຈເດ້ ພະວ່າອີກໄດ້ບັນພາກໍໄດ້ ໄປກັນໃຫຍ່ເລີຍລະບາດນີ້ ອັນພະກິກກອກແດ່ກະ ເອົາ ເອົາມາໂລດ 10 ພັນ 20 ພັນ ກະພໍໄດ້ຊື້ຢາສູບ ເພິ່ນວ່າ ສູດນຳເຂົ້າໄປເລີຍບາດນີ້ ເອົາຕິສະໄປກັນບໍ່ບາດນີ້ ນັ້ນ. ເພາະສະນັ້ນ ຖ້າເຮົາເຂົ້າໃຈສິ່ງພວກນີ້ ເຮົາມີແຕ່ຊິສອນ ຊິບອກ ປ່ຽນວິທີໃຫ້ນະ ບໍ່ຕ້ອງຫົດມັນດອກ ນ້ຳຫັ້ນ ຫົດໄລ່ເຄາະ ໄລ່ເຂັນ ໄລ່ບາບອີ່ຫຍັງບໍ່ໄດ້ດອກ ນ້ຳອັນນັ້ນນະ ເອົາສິນຫັ້ນເຂົ້າສູ່ຈິດສູ່ໃຈໂລດ ສະມາທານສິນຫັ້ນນະ ສິນຫ້າ ເອົ້າ ບໍ່ໄດ້ສິນຫ້າ ກໍສິນສີ່ ສິນສາມ ສິນສອງໄປນະ ຄືອີເປັດນ້ອຍມັນພາເຮັດນະ ໄປງານກໍຫຼຽວຫາແຕ່ເຮືອນຄົວໄດ້ ເພິ່ນນະ ຄ່ຳມາແລ້ວ ສິນກໍເລີ່ມຢາກວ່າງແລ້ວໄດ໋ບາດນີ້ ມື້ນີ້ສົງໄສຊິບໍ່ຄົບດອກ ເພິ່ນວ່າ ໃຄແນ່ແຕ່ມັນບໍ່ມີເຮືອນຄົວວັດໂຕໃດແຫຼະ ເພິ່ນສິນເພິ່ນຄົບ ມື້ນີ້ເພິ່ນວ່າດີໃຈ ເພິ່ນວ່າ ແທ້ບໍ່ແມ່ນດອກ ມັນຄົບຍ້ອນບໍ່ມີເຮືອນຄົວ ມັນເລີຍບໍ່ໄດ້ສັນເຂົ້າແລງ ສິນເລີຍຄົບບາດນີ້ ເພິ່ນວ່າເພິ່ນສິນຄົບອີກເດ້ ສິນແປດເພິ່ນຄົບ ຊິຄົບຕາຍຍັງຫາອີ່ຫຍັງມາທາຄິ້ວກຸ້ມຢູ່ ມັນຈັ່ງຊິຄົບຈັ່ງໃດລະ ສິນແປດ ແມ່ນແຕ່ວ່າ ເຮັດແນວໃດ ມາລາຄັນທະວິເລຫັ້ນເດ້ ຫ້າມຕົກແຕ່ງດ້ວຍດອກໄມ້ ແລະ ລູບໄລ້ສາບທາດ້ວຍຂອງຫອມ ອີ່ຫຍັງແຕ່ບໍ່ທາ ບໍ່ຈັກອີ່ຫຍັງ ແລະ ລິດສະກິກ ນິກສະງິກ ວ່າທານຳໜ້ານຳຕານະ ບັດນີ້ ຊິວ່າແນວໃດຊະ ນາງວິສາຂາບໍ່ວ່າຊິໄປຫາຊື້ລິດສະກິກສະງິກ ແມ່ນແຕ່ວ່າ ຫັ້ນ ເຫັນບໍ່ ສິນແປດມັນຄົບ. ນີ້ຄັນສະມາທານສິນແຫຼະ ຈົບໂລດແຫຼະ ບາບກໍຄູໂຄບໂລດແຫຼະ ມັນບໍ່ເກີດຂຶ້ນອີກແລ້ວ ບາບຫັ້ນນະ ໃນຈິດມັນມີສິນເດ້ ອັນເກົ່າກໍຊ່າງຫົວມັນແຫຼະ ມັນສຳເລັດແລ້ວແຫຼະ ອັນໃໝ່ນີ້ບໍ່ໃຫ້ມັນເກີດອີກ ກໍແຕ່ມັນຢຸດຢູ່ຫັ້ນແຫຼະ ເຫັນບໍ່? ເພາະນັ້ນ ໃຫ້ເຂົ້າເຖິງພະລັດຕະນະໄຕຈິງໆ ບໍ່ໄດ້ກິນກໍບໍ່ກິນກັບສິ່ງພວກນີ້ຫັ້ນນະ ຢູ່ເສີຍໆ ເຫັນບໍ່ ພະອາຈານຢູ່ນີ້ບໍ່ໄດ້ສູດ ພວກເຈົ້າກໍຍັງຢູ່ສະບາຍຢູ່ເດ້ສັກ ບໍ່ໄດ້ສູດອີ່ຫຍັງ ຢູ່ເສີຍໆ ຈັ່ງຊີ້ແຫຼະ ແຕ່ລະມື້ແຕ່ລະວັນກໍຢູ່ແນວນີ້ແຫຼະ ປົກກະຕິ ໂຍມເຂົາເຈົ້າມາກໍເລື່ອງຂອງເຂົາເຈົ້າ ບໍ່ມາກໍເລື່ອງຂອງເຂົາເຈົ້າ ເຮົາ າກໍປະພຶດຢູ່ຈັ່ງຊີ້ແຫຼະ. ມັນກະພໍເປັນໄປຢູ່ເດ້ລະ. ກໍພໍລອດ ພໍຄຸ້ມກັນຢູ່ເດ້ຊະ. ມາສ່ຳນີ້ກະກຸ້ມ ມາຫຼາຍກວ່ານີ້ກະກຸ້ມ ມາເປັນຮ້ອຍຂ້ອຍກະກຸ້ມ. ມາເບິ່ງໂລດແຫຼະ ຂອງຂ້ອຍຮັບບໍ່ອັ້ນຢູ່ແລ້ວຫັ້ນນະ ບໍ່ໄດ້ຈຳກັດນະ. ກະຢູ່ແບບຊີ້ລະ. ນີ້ເຮົາເອົາພະລັດຕະນະໄຕເປັນທີ່ເພິ່ງ ພະພຸດ ພະທຳ ພະສົງ ບໍ່ຫວັ່ນໄຫວ. ບໍ່ມີທາງອີກວ່າຂ້ອຍຊິໄປຫາທີ່ເພິ່ງອື່ນ ບໍ່. ອັນນີ້ແຫຼະເປັນສະລະນະ ເປັນທີ່ເພິ່ງ. ຄືເຮົາໝັ້ນຄົງແຫຼະຕໍ່ພະລັດຕະນະໄຕຫັ້ນນະ ຢ່າງບໍ່ຫວັ່ນໄຫວ. ຕໍ່ຊິໃຫ້ມາຈ້າງຂ້ອຍ ຂ້ອຍກໍບໍ່ໄປ. ເອົ້າ ຈ້າງຂ້ອຍນີ້ໄປຖືສາສະໜາ ຂ້ອຍນີ້ຊາວພຸດນີ້ ຂ້ອຍຊິຈ້າງເຈົ້າຕື້ໜຶ່ງ ເທົ່າໃດກໍຢ່າ ແຕ່ຂ້ອຍບໍ່ໄດ້ໃຊ້ຮອດມື້ ຮອດ 100 ປີ ແລ້ວຂ້ອຍກໍຕາຍ. ບໍ່ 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 ໃຫ້ຂ້ອຍອອກຈາກພະພຸດ ພະທຳ ພະສົງ ເປັນໄປບໍ່ໄດ້. ນີ້ນະ ຝັງຫຼັກໝັ້ນ ລົມຊິຕີສັກຮ້ອຍຫ້າ ຂ້ອຍຊິຖອດສະເຫງີ້ແຫງນໜ້າສ່ອງເບິ່ງລົມ. ຟອງກະຟອງໄປຖອນ ຟອງຕີໄຕ່ຕະຝັ່ງ ຂ້ອຍຊິນັ່ງຢູ່ນີ້ແຫງນໜ້າສ່ອງເບິ່ງຟອງ. ບໍ່ ບໍ່ໄປ. ບໍ່ແມ່ນວ່າຊິວ່າຂ້ອຍອວດອຸດຕະລິດເດ້ ບໍ່ຊິວ່າຂ້ອຍເປັນພະອະລິຍະເຈົ້າ ບໍ່ ຂ້ອຍເປັນປຸຖຸຊົນແຫຼະ ເປັນພະທຳມະດານີ້ແຫຼະ. ແຕ່ເຮັດຈັ່ງໃດຂ້ອຍມີສັດທາຂອງຂ້ອຍເນາະ. ຂ້ອຍບໍ່ແມ່ນເວົ້າອວດຫຍັງ ຂ້ອຍພໍໃຈ ພໍໃຈຢູ່ຈັ່ງຊີ້. ບໍ່ໄປ ບໍ່ຖືສາສະໜາໃດນະ. ຊິຟັງຄຳສອນຂອງພະຜູ້ມີພະພາກເຈົ້າ ພະອະລິຍະເຈົ້າ ພະອະລິຍະສົງ ຊິຈັ່ງຊີ້ ຢູ່ໄປນີ້ແຫຼະ. ມັນຊິຮອດໃສກະຊ່າງ ແຕ່ກະຊິຝຶກໄປຢູ່ຈັ່ງຊີ້. ນັ້ນ ເອົາເປັນທີ່ເພິ່ງ. ອັນນີ້ໝາຍເຖິງພວກຕ່າງສາສະໜາດອກ. ເພິ່ນກໍເລີຍເອົາໜັກແດ່ 4 ເດືອນຢ່າງໜ້ອຍ. ແຕ່ຖ້າພຸດທະສາສະໜາກໍບໍ່ມີຈຳກັດ. ເຮົາກໍຖືພຸດມາຢູ່ແລ້ວຫັ້ນນະ ພໍ່ແມ່ກໍເປັນພຸດ ພຸດຫັ້ນພຸດນີ້ກໍຊ່າງຫັ້ນນະ. ແຕ່ກໍຊິເບິ່ງວ່າ ມາເປັນພໍ່ຂາວເບິ່ງກ່ອນ ລາວຢາກບວດແທ້ບໍ່? ເພາະເຮົາຊິໄດ້ຮູ້ລາຍລະອຽດໃດ໋ ເພາະການບວດມັນກໍມີຄວນຕ້ອງຫ້າມຢູ່. ມັນອະໄວຍະວະບໍ່ຄົບ 32 ນີ້ ອົງປະກອບນີ້ກໍບວດບໍ່ໄດ້ເດ້. ເຫັນບໍ່? ພວກບັນເດາະ ພວກໝູ່ນີ້ກໍບວດບໍ່ໄດ້ຫັ້ນນະ ເຫັນບໍ່? ເພິ່ນກໍເລືອກ ຫ້າມບວດ ເຫັນບໍ່? ທຸກຄົນຕ້ອງຫ້າມເນາະ. ຢ່າງເຊັ່ນ ເຈົ້າເປັນໜີ້ເປັນສິນມານີ້ກໍບວດບໍ່ໄດ້ ເຈົ້າຕ້ອງໂທດມານີ້ກໍບໍ່ໄດ້ເດ້ ເຈົ້າຕ້ອງຊຳລະເບິດ. ພໍ່ແມ່ບໍ່ອະນຸຍາດກໍບວດບໍ່ໄດ້ ອາຍຸເຈົ້າບໍ່ຄົບ 20 ຂ້ອຍກໍບວດໃຫ້ບໍ່ໄດ້ ເຫັນບໍ່? ມັນມີຫຼາຍໆຢ່າງເນາະ. ເພາະສະນັ້ນຕ້ອງຜ່ານການກັ່ນກອງຊະກ່ອນ ພໍບວດເຂົ້າມາມັນຈັ່ງສະບາຍ. ບໍ່ມີກຳນົດ ສົມມຸດວ່າເປັນຊາວພຸດຢູ່ແລ້ວຫັ້ນນະ ມັນຂຶ້ນຢູ່ກັບຜູ້ກ່ຽວເອງເດ້ ບາດຊິໄດ້ບວດຫຼືບໍ່ໄດ້ບວດ. ບາງເທື່ອອາດຊິ 2 ປີກໍມີ ເຫັນບໍ່? ບໍ່ແມ່ນແຕ່ 4 ເດືອນໃດ໋. ສັດວ່າເຂົ້າມາແລ້ວມາແງ່ງຢູ່ນະ ໂອ້ຍ ແລ້ວຊາດແລ້ວ ມື້ຮືແຕ່ເດິກໆຊິໄດ້ບວດ. ຫຼານອາຈານຄັກໆເດ້ ລູກນ້ອງສາວນີ້ ມັນໃສ່ເສັ້ນເດ້ ມັນກໍຊວນໝູ່ມາ ໄປບວດນຳລຸງກູ ເພິ່ນວ່າ ແຕ່ຫົວໂລ້ນມາກອກ. ມື້ໃດຊິໄດ້ບວດ ບໍ່ຮູ້ ແລ້ວແຕ່ມຶງ ວ່າຊັ້ນ. ອ້າວ ອີ່ຫຍັງວະ ມັນວ່າ ມຶງຕື່ນເດິກໄດ້ແລ້ວບໍ່ ບາດບັກຕື່ນສວຍໆ ນອນພຸງຂຽວຍາວໆ ມຶງຫາບ ມຶງຊິໄດ້ບວດ ກໍເລີຍວ່າ ມຶງຕ້ອງເຮັດ ຕ້ອງຮຽນ ຕ້ອງກາບໄຫວ້ ເຮັດທຸກຢ່າງຫັ້ນແຫຼະ ຄືນັກບວດນີ້. ໂອ້ຍ ໄດ້ຈັກມື້ ບໍ່ໄດ້ອາທິດດຽວ ຫົວໂລ້ນເມືອເສີຍ ບໍ່ໄດ້ບວດຈ້ອຍ. ມຶງຊິເສັ້ນໃຫຍ່ສ່ຳໃດ ກໍເລີຍວ່າ ເສັ້ນໃຫຍ່ສ່ຳອີເປັດນ້ອຍ ມຶງກໍເຊີນໂລດ ຄັນດາວພຸງຍັງຂຽວຢູ່. ມັນຕ້ອງຝຶກຕົນ ເຂົ້າໃຈບໍ່? ຝຶກຕົນ ຫາຈັ່ງບວດ. ໂອ້ ຝຶກໄດ້ແລ້ວ ມັນຢາກບວດອີ່ຫຼີບາດນີ້. ເດ້ນີ້ ຄູບານານີ້ກໍບໍ່ໄດ້ດົນ ລາວມາຢູ່ ລາວກໍຢາກບວດ ຢາກບວດຕັ້ງແຕ່ເປັນຄົນພຸ້ນແຫຼະບາດນີ້ ຍິງຕົງມາແຕ່ວຽງຈັນພຸ້ນບາດນີ້. ມາກໍແຕ່ຫົວໂລ້ນເບິ່ງຊະກ່ອນ ມັນຄືຢູ່ບໍ່? ແຕ່ເບິ່ງໄປ ຢາກບວດແລ້ວ ມັນພ້ອມແລ້ວເດ້ ເຕັມບາດຢູ່ລາວກໍໄດ້. ຈະໄດ້ບວດ ຄັນບໍ່ເຕັມບາດກໍບໍ່ໄດ້ບວດອີກເດ້ຫັ້ນ. ລາງຄົນພັດເກີນບາດ ຂ້ອຍກໍບໍ່ບວດໃຫ້ອີກຫັ້ນ. ເຫັນບໍ່ ມາມື້ຄືນນີ້ເກີນ ຂ້ອຍເບິ່ງຫັ້ນ ລາຍໝາກໄມ້ໄປເລີຍ. ຄັນຂ້ອຍ ຂ້ອຍບໍ່ບວດນະ. ນີ້ແຫຼະ ຖ້າເຮົາກັ່ນກອງ ເຮົາປະຕິຮູບແລ້ວ ແລະ ບວດນະສຳບາຍ ບໍ່ເກີ້ເຂີນເລີຍ ເພາະວ່າເຮົາກໍສ່ຳພະແລ້ວເດ້ ຢູ່ໃນນີ້ນະ ແມ່ນບໍ່? ເຮົາເບິ່ງພະເພິ່ນຢູ່ຈັ່ງໃດ ທຳ ກິດຈະກຳນຳເພິ່ນ, ທຳທຸກຢ່າງທີ່ພະເພິ່ນທຳ, ສັນກໍເທື່ອດຽວນຳກັນ, ຕື່ນຂຶ້ນມາເຮັດທຸກຢ່າງ. ໂອ້ ພໍບວດມາບໍ່ເກີເຂີນ ໄດ້ສູດມົນທ່ອງມົນໄດ້. ບໍ່ແມ່ນອຸຍຸອາຍະຢູ່ ບາດບວດເຂົ້າມາບາດນີ້ ຫ້ວຍ. ມີອົງໜຶ່ງກໍມາມື້ນະ ໄດ້ສອງຄືນໜຶ່ງເບາະ ສາມຄືນເບາະ ເພິ່ນວ່າເປັນກະເພາະ ເພິ່ນວ່າ ອັນສັນເຂົ້າສອງເທື່ອ ເພິ່ນເຄີຍສັນສອງເທື່ອ ມາສັນເທື່ອດຽວຢູ່ບໍ່ໄດ້. ມາພະໃນນີ້ກໍມີກະເພາະເບິດທຸກອົງ ກໍເລີຍ ແລ້ວກໍປົບອີກ ອັນນະກະເພາະບໍ່ດີໄປ ເມືອປົວກະເພາະ. ຄັນແມ່ນໄດ້ພຸງຂຽວ ລາວອາດຊິບໍ່ເປັນກະເພາະ ມັນດຳແຮງເນາະ ດຳຈົນມັນເຊົາພຸງຂຽວພຸ້ນແຫຼະ. ນັ້ນແຫຼະ ອັນນີ້ຄືເພິ່ນໃຫ້ຢູ່ລອງເບິ່ງ ທິດຖິຍະປະລິວາດ ເຂົ້າໃຈບໍ່? ປະລິວາດສຳລັບໂຍມອັນນີ້. ອີກທີສອງ ປະລິວາດສຳລັບພະພິກຂຸສົງຜູ້ບວດມາແລ້ວໃນບໍວອນສາສະໜາ ທີ່ເພິ່ນໄດ້ລ່ວງລະເມີດສິກຂາບົດ ອັນໄດ້ແກ່ອາບັດສັງຄາທິເສດ. ອັນນີ້ ນີ້ກໍບໍ່ໝາຍເຖິງວ່າພະຊຸມນີ້ຕ້ອງສັງຄາທິເສດເດ້ ເພິ່ນຈະວ່າ ເພິ່ນຊິໜ້າອາຍແມ່ອອກ ເຮົານີ້ຕ້ອງສັງຄາທິເສດແລ້ວບໍ່ ເພິ່ນວ່າ. ບາງອົງກໍອາດຊິບໍ່ໄດ້ຕ້ອງ ແຕ່ບາງອົງກໍອາດຊິຕ້ອງຈິງໆ ອັນນະ ແຕ່ບໍ່ຕ້ອງຄືມາເຂົ້າ ຫ້ວຍ ມານີ້ແຫຼະ ລາງເທື່ອກໍບໍ່ສະບາຍໃຈ ລາງເທື່ອກໍໄດ້ ອັນນີ້ ແຕ່ກໍຂົ່ມຂືນເຈົ້າຂອງມາກໍບໍ່ຈັກແຫຼະ ກໍເລີຍ ເອົ້າ ມາເຂົ້າ ລາງເທື່ອກໍລົດມານະລະທິດຖິ ມາເພື່ອຢາກປະຕິບັດທຳນຳພໍ່ແມ່ຄູບາອາຈານ ເຫັນບໍ່? ຄັນລາງເທື່ອເປັນລະດັບເຈົ້າອາວາດ ເຮົາບໍ່ມາຈັ່ງຊີ້ ຊິຫາເວລານັ່ງສະມາທິກໍຍາກເນາະ. ພະລາກໄປ ໂຍມລາກມາຢູ່ ຫາເວລາພັກກໍບໍ່ມີ. ເອົ້າ ໄປປະຕິບັດ ໄປປະລິວາດ ຢ່າງໜ້ອຍກໍໄດ້ໄປບຳເພັນນຳໝູ່ຄູບາອາຈານ ເປັນກັນລະຍານະມິດໃຫ້ກັນ ກໍດີ ເຫັນບໍ່? ມັນມີປະໂຫຍດມາກໆເລີຍແຫຼະ ເຂົ້າໃຈບໍ່? ແລ້ວກໍເປັນການປະພຶດທຳ ເປັນການສຶກສາທຳວິໄນນຳກັນ ເຫັນບໍ່? ມັນເປັນກັນລະຍານະມິດໃຫ້ກັນແລະກັນ ກໍດີນະ. ອັນນີ້ເປັນປະລິວາດສຳລັບພະພິກຂຸຜູ້ບວດເຂົ້າມາ ກໍຕ້ອງອາບັດສັງຄາທິເສດ 13 ຂໍ້ຫັ້ນ ຂໍ້ໃດຂໍ້ໜຶ່ງຫັ້ນ ບໍ່ມີທາງຊິເປື້ອງອອກຈາກອາບັດນີ້ໄດ້. ຕາຍກໍຍັງບໍ່ຫວິດ ຖ້າຫາກວ່າບໍ່ຢູ່ປະລິວາດ ບໍ່ເຂົ້າກຳ ຫັ້ນເດ້. ເຮົາກໍເລີຍຈຳເປັນຕ້ອງໄດ້ເຂົ້າກຳ. ມັນຍັງໂຊກດີນະນີ້ນະ ພະອາຈານຍັງຈັດໃຫ້ຢູ່ນະ ຖືວ່າເປັນຄວາມໂຊກດີຂອງເຮົາ. ຄັນຊັ້ນພວກທ່ານກໍຊິຕ້ອງຕະຫຼອນໄປ ຈັກຊິໄປໃສ ອາດຊິຂ້າມໄທ ເພາະທາງເມືອງໄທເຂົາເຈົ້າຍັງພາກັນຈັດທຳກັນ. ແຕ່ບ້ານເຮົານະຢາກຍາກແລ້ວໃດ໋. ບາງບ່ອນບາງທີ່ມີການປະໝາດອີກ ພວກເຂົ້າປະລິວາດນີ້ນະ ຈາບຈ້ວງອີກຊ້ຳ ວ່າໃຫ້ອີກໄດ໋ຫັ້ນນະ ສົ່ງເສີມພະທຳຜິດ ເພິ່ນວ່າ. ຢ່າລືມນະ ພະເຮົານີ້ບວດມານີ້ ອົງໃດແຫຼະໝັ້ນໃຈວ່າບໍ່ຕ້ອງອາບັດສັງຄາທິເສດ 13 ຂໍ້ ນັບແຕ່ມື້ບວດ ມີຢູ່ບໍ່? ໃຜກ້າເດ້? ບໍ່ກ້າເດ້. ແຕ່ຂ້ານ້ອຍຍັງບໍ່ກ້າ ເພາະແຕ່ບວດເຂົ້າມາ ເຮົາກໍບໍ່ຮູ້ຢູ່ແລ້ວ ບາງສິ່ງບາງຢ່າງເຮົາກໍລ່ວງລະເມີດ. ບໍ່ແມ່ນບໍ່ຮູ້ແລ້ວບໍ່ຜິດໃດ໋ ບໍ່ຮູ້ກໍຜິດ. ແຮ່ງໜັກ ແຮ່ງເຈັບແສບເລີຍແຫຼະ ຜູ້ບໍ່ຮູ້ຫັ້ນ ເຂົ້າໃຈບໍ່? ນັ້ນ ໂດຍສະເພາະພະໜຸ່ມເຮົາຫັ້ນແຫຼະ. ພະໜຸ່ມກໍຕ້ອງໄດ້ງ່າຍໆ ພະຜູ້ເຖົ້າກໍຕ້ອງໄດ້ງ່າຍໆເຊັ່ນກັນແຫຼະ. ຜູ້ເຖົ້ານີ້ກໍຕ້ອງກ່ຽວກັບການສ້າງເສນາສະນະອີ່ຫຍັງຕ່າງໆຫັ້ນແຫຼະ. ເຂົາເຈົ້າບໍ່ຮູ້ ເຂົາເຈົ້າກໍເຮັດ ມັນກໍຕ້ອງອາບັດ ມີສິດຕ້ອງໄດ້ງ່າຍໆຫັ້ນນະ. ຜູ້ເຖົ້າ ຜູ້ອັນດື້ກໍມີເດ້ ຫົວດື້ກໍມີເດ້ ຜູ້ເຖົ້າຫັ້ນ ບໍ່ໄດ້ຟັງຄົນງ່າຍໆເດ້. ກໍບໍ່ເປັນເບິດທຸກຄົນດອກຫັ້ນນະ. ເຮົາພະອາຈານເຄີຍເຫັນ ຜູ້ເຖົ້າເຄີຍມາຢູ່ນຳແຕ່ກ່ອນ ເຖົ້າທີ່ມີການສຶກສາດີແນວໜຶ່ງ ແຕ່ພັດໄປຫາດູຖູກໝູ່ເດ້ເພິ່ນນະ ພັດເພິ່ນເກີດກ່ອນ ບໍ່ໄດ້ເຫັນໃຜຢູ່ໃນສາຍຕາເດ້. ເຖົ້າຜູ້ໜຶ່ງບໍ່ມີການສຶກສາ ພັດໝູ່ທະລຸ ອັນນີ້ໄປເບິດ ບໍ່ໄດ້ສົນເລີຍ. ເຂົາບໍ່ມົນກັບໂພຫັ້ນໂພນີ້ ເຮົາເວົ້າຫຼາຍຄຽດຕາຍໄປນີ້ ເພິ່ນວ່າ ເພິ່ນເປັນແນວນັ້ນອີກເສຍບາດນີ້. ເພິ່ນຫ່ວງລູກຫ່ວງຫຼານເດ້ບາດນີ້ ເຖົ້າມາເປັນຈັ່ງຊັ້ນ. ເຕືອນເທົ່າໃດກໍບໍ່ວ່າ ຢ່າເທົ່າໃດກໍບໍ່ວ່າ ເທົ່າໃດກໍບໍ່ຟັງຫັ້ນ ເຫັນບໍ່? ປົກກະຕິຫັ້ນເພິ່ນປັບອາບັດສັງຄາທິເສດໄດ້ເລີຍ. ຮອດສາມເທື່ອແລ້ວ ເອົາມາເຕືອນ ໂດຍສົງຍັງບໍ່ຟັງ. ສ້າງກຸຕິວິຫານຫຍັງຕ່າງໆ ມັນກໍເປັນອາບັດໄດ້ນະ ເຫັນປະ? ແຕ່ວ່າຖ້າຕ້ອງອາບັດແລ້ວ ເຮົາບໍ່ມີວັນຈະເລີນດອກ ໃນທຳວິໄນ ເພາະອາບັດສັງຄະທິເຫດ ມັນກະອາບັດໜັກຢູ່ແລ້ວຫັ້ນນະ ເຂົ້າໃຈບໍ່? ແຕ່ອາບັດເບົາໆກະ ມັນກະຍັງຂ້ອງແລ້ວຫັ້ນນະ. ເຫັນບໍ່ ພະຍານາກ ໄອ້ຍາຄູບວດມາແລ້ວ ຕ້ອງອາບັດໜ້ອຍໆໜຶ່ງເດ້. ເປັນພຽງຕ້ອງອາບັດປາຈິດຕີໜ້ອຍໆ ຫິວນ້ຳແລ້ວໄປເດັດໃບໄມ້ ກະເປັນ ອັນນີ້ໄປຕັກ ໄປຈອງຫຍ້າ ວ່າກັນວ່າ ພາກພືດຄາມ ພືດຂຽວຫັ້ນນະ ເລັກໆນ້ອຍໆຫັ້ນນະ ແຕ່ວ່າຈິດມັນໄປຂ້ອງຫັ້ນເດ້ຊັ້ນນະ ຊິຕາຍແລ້ວມັນໄປຍຶດໄປຂ້ອງຢູ່ໃນຫັ້ນເດ້. ອັນນີ້ເພິ່ນເລົ່າກັນມາຫັ້ນນະ. ບັດອາບັດໂຕໃຫຍ່ເດ້ບັດນີ້ ມັນຊິບໍ່ໜັກກວ່າຫັ້ນບໍ່ຊັ້ນ? ນີ້ນະ ເພິ່ນຈັ່ງວ່າ ໃຫ້ຄວນຈະຊຳລະ ຈິດມັນຂ້ອງເດ້ ມັນຂຸ່ນມົວຫັ້ນນະ ເຂົ້າໃຈບໍ່? ມັນເສົ້າໝອງຫັ້ນເດ້ ມັນກໍໄປສູ່ທຸກຄະຕິ ຈິດເສົ້າໝອງ ຈິດຜ່ອງໃສກໍໄປສູ່ສຸຄະຕິ ເຫັນນະ? ອາບັດໃຫຍ່ໆ ສັງຄາທິເສດ ແຕ່ວ່າມັນກໍຍັງມີທາງອອກຫັ້ນນະ ຍັງມີທາງແກ້ໄຂຫັ້ນເດ້ ຖືວ່າຍັງໂຊກດີຢູ່. ອັນນີ້ເປັນປົກກະຕິ ປະຕິບັດປົກກະຕິສຳລັບພະຜູ້ບວດມາ ຕ້ອງອາບັດສັງຄາທິເສດ ເພິ່ນກໍໃຫ້ຢູ່ປະລິວາດ ປະລິວາດມີສີ່ຢ່າງ ສອງປະເພດ ແຕ່ກໍມີສີ່ຢ່າງ ຖ້າຈຳແນກອອກມາ ນີ້ແຫຼະ ສອງຈຳພວກ ມີປະລິວາດສອງຈຳພວກ ສີ່ປະເພດ ລືມ ປະເພດໜຶ່ງຄື ປະລິວາດທີ່ພິກສຸຜູ້ຕ້ອງອາບັດ ແລະກໍບໍ່ໄດ້ປົກປິດ ເພິ່ນເອີ້ນວ່າ ອັບປະຕິສັນນະປະລິວາດ. ອີກປະເພດທີສອງ ປະຕິສັນນະປະລິວາດ ປະລິວາດທີ່ພິກສຸຜູ້ຕ້ອງອາບັດສັງຄາທິເສດແລ້ວປົກປິດໄວ້. ປະເພດທີສາມ ສຸທັນຕະປະລິວາດ ປະລິວາດສຳລັບພິກສຸຜູ້ຕ້ອງລູກອາບັດແລ້ວ ປົກປິດໄວ້ ມີສ່ວນເທົ່າກັນ ແລະກໍບໍ່ເທົ່າກັນ ແລະກະ ໄອ້ສະໂມທານປະລິວາດ ປະລິວາດສຳລັບພິກສຸຜູ້ຕ້ອງລູກອາບັດແລ້ວ ປົກປິດໄວ້ອີກ ຕົວນີ້ກໍໄດ້ ແຕ່ວ່າຕ່າງວັນທີ່ປົກປິດ ຕ່າງວັດຖຸທີ່ຕ້ອງ ທັງເບິດສີ່ປະເພດ. ແຕ່ວ່າມັນກະມີ ຖ້າມາປະມວນເຂົ້າກັນເບິ່ງທັງເບິດຫັ້ນ ທັງສີ່ຢ່າງຫັ້ນນະ ກະມີແຕ່ປົກປິດກັບບໍ່ປົກປິດເທົ່ານັ້ນ. ສາມອັນຫຼັງຄືປົກປິດ ອັນແລກບໍ່ໄດ້ປົກປິດ. ຄູບາອາຈານເພິ່ນວ່າ ອັບປະຕິສັນນະປະລິວາດ ປະລິວາດສຳລັບພິກສຸຜູ້ຕ້ອງຄຸກອາບັດແລ້ວບໍ່ໄດ້ປົກປິດຫັ້ນນະ ຄືບອກເລີຍ. ຢ່າງເຊັ່ນ ຍາຄູຜູ້ໜຶ່ງ ສົມມຸດວ່າໄປທຳຜິດຫັ້ນນະ ໂອ້ ຂ້ານ້ອຍຕ້ອງອາບັດແລ້ວ ຂ້ານ້ອຍໄປຫາພະພິກສຸຮູບໜຶ່ງ ຄຸມຜ້າສະຫວຽງບ່າ ເວົ້າພາສາອັນພະສົງກະປົງອາບັດຫັ້ນແຫຼະໄປ. ເຮົາເວົ້າຕົງໆນີ້ກໍໄດ້ ຫຼືວ່າເຮົາຊິປົງອາບັດ ເວົ້າແບບສັບພະຕາອາປັດຕິໂຍ ອະໂລຈະມິ ກໍໄດ້ ຫຼືວ່າເຮົາຊິວ່າ ໂອ້ ອັນ ຂ້າແຕ່ທ່ານຜູ້ຈະເລີນ ຂ້ານ້ອຍຕ້ອງອາບັດ ຕ້ອງອາບັດຫຍັງ? ຕ້ອງສັງຄາທິເສດ ຂໍ້ໃດ? ຄືຈຳວັດຖຸໄດ້ຫັ້ນນະ ຂໍ້ນັ້ນ ວ່າຊັ້ນເຖາະ ເປັນຈັ່ງໃດລະ? ມັນທົນບໍ່ໄຫວຊີ້ນະ ຂົ່ມຂືນຕົວ ສົມມຸດຊີ້ນະ ເວົ້າເລີຍ ສາລະພາບເລີຍ. ໂອ້ ເຮົາ ຮົາກໍບໍ່ຕ້ອງຢູ່ປະລິວາດຈັ່ງຊີ້ ເຮົາກໍຂໍມະນັດເລີຍ ເຂົ້າໃຈບໍ່? ຫົກລາຕີ ກໍຄືອອກ ນັ້ນ ຕົວນີ້ຄືບໍ່ໄດ້ປົກປິດນະ ຖ້າປົກປິດນີ້ຕ້ອງໄດ້ຢູ່ປະລິວາດ ຕາມຕົວໜັງສືແທ້ໆ ກໍປົກປິດ 3 ເດືອນເຂົ້າ 3 ເດືອນ ປົກປິດ 3 ປີເຂົ້າ 3 ປີ ເວົ້າຕາມຕົວໜັງສືເດ້ຫັ້ນນະ. ແຕ່ໂຕບໍ່ໄດ້ປົກປິດນີ້ ເພິ່ນໃຫ້ຂໍມະນັດເລີຍ ຫົກລາຕີຢ່າງໜ້ອຍ ກໍອຳພານໄດ້. ແຕ່ປະລິວາດປະເພດນີ້ຫັ້ນ ຄູບາອາຈານເພິ່ນວ່າບໍ່ຄ່ອຍນິຍົມໃຊ້ກັນ ຫຼັງຈາກພະພຸດທະເຈົ້າເພິ່ນດັບຂັນໄປແລ້ວ ລ່ວງການຜ່ານມາ ຈົນມາຮອດຍຸກປັດຈຸບັນ ກໍບໍ່ປາກົດວ່າໄດ້ຈັດທຳກັນ. ເພາະຫຍັງ? ເພາະວ່າໄກຈາກພະພຸດທະເຈົ້າມາແລ້ວເນາະ ພະອະລິຍະເຈົ້າ. ແຕ່ກ່ອນເພິ່ນມີພະອະລິຍະບຸກຄົນທີ່ວ່າມີແຕກສານ ມີລິດມີເດດຫັ້ນນະ ພະທັງຫຼາຍກໍຕົວະບໍ່ໄດ້ບາດນີ້ ເພາະເພິ່ນຮູ້ເດ້ ພວກເຂົາບໍ່ກ້າເດ້ ຄົນແຕ່ກີ້ເນາະ ເພິ່ນຍັງມີສິນມີທຳດີງາມ. ຊຸມື້ນີ້ຕົວະໄດ້ ຍາຄູນີ້ກໍຕົວະ ແມ່ນຢູ່ບໍ່ຫຼວງພີ່? ໃຜແດ່ບໍ່ເຄີຍຕົວະຈັກເທື່ອ? ບໍ່ເຫຼືອດອກນີ້ນະ ມີຢູ່ແລ້ວຢາກຕົວະ ແມ່ນບໍ່? ນັ້ນແຫຼະ ເຮົາກໍບໍ່ກ້າບອກຄວາມຈິງອີກດ້ວຍນະ. ໃຜແດ່ກ້າ ໃຜແດ່ຂົ່ມຂືນເຈົ້າຂອງນັ້ນນີ້? ຮະ ມີບໍ່? ໃຜຊິກ້າເນາະ ກໍອາຍໝູ່ຕົວະ ເພິ່ນວ່າເດ້ບາດນີ້ ເຫັນບໍ່? ມັນບໍ່ກ້ານະ ຈັ່ງໄປກອງກົ້ນໃຫ້ກັນ ສັບພະຕາ ອະປະຕິໂລ ໂລຈິມິ ເພິ່ນວ່າ ສັບພະຕາ ອະປະຕິໂລຈິມິ ແລ້ວກໍຖາມກັນຊື່ໆ ແລ້ວຖາມເປັນພາສາບາລີ ດຽວບໍ່ຮູ້ເລື່ອງຊ້ຳດອກ. ສັບພະຕາ ອະປະຕິໂລຈິມິ ສັບພະຕາ ອະປະຕິໂຍ ອະໂລຈິມິ ສັບພາ ກະລຸລະຫົງກາ ອະປະຕິໂຍ ໂລຈິມິ ອັງຄຸນເຕ ສຳໂພ ລານາວັດຖຸ ກາໂຍ ອະປະຕິໂຍ ອະປະສິງຕາ ຕຸມຫະ ມູເລ ປະຕິເທເສມິ ທາງນັ້ນກໍ ປະເທສີ ໂວໂຈ ຕາປະຕິໂຍ ເພິ່ນວ່າ ອັນນັ້ນກໍ ອຸກາສະ ອະມາພັນເຕ ປັດສາມິ ເພິ່ນວ່າ ຕານອກກໍ ນະປຸລິວັງ ກະລິດສາມິ ນະປຸລິວັງ ພາສິດສາມິ ນະປຸລິວັງ ຈິດເຕສາມິ ສາທຸ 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 ເພິ່ນວ່າ ຈົບ ຈັກແມ່ນອີ່ຫຍັງ ປົງອະບາຍແລ້ວ ເພິ່ນວ່າ. ທີ່ແທ້ຈິງຫັ້ນ ບອກໄດ້ຫັ້ນນະ ສັບພະຕາ ອະປະຕິໂລຈິມິ ສັບພະຕາ ອະປະຕິໂຍ ໂລຈິມິ ສັບພາ ກະລຸລະຫົງກາ ອະປະຕິໂຍ ໂລຈິມິ ອະຫັງ ພັນເຕ ສຳໂພ ລານາວັດຖຸ ກາໂຍ ອະປະຕິໂຍ ອະປະສິງຕາ ຕຸມຫະ ມູເລ ປະຕິເທເສມິ ໂອ້ຍ ບອກວ່າ ຂ້ານ້ອຍນີ້ຕ້ອງອາບັດຫຼາຍ ສັບພະ ຫຼາຍ ກະລຸລະຫົງກາ ທັງໜັກ ແລະກໍທັງເບົາ ຫັ້ນແຫຼະ. ນານາວັດຖຸ ຫຼາຍ ນານາ ຫຼາຍ ຫຼາຍວັດຖຸ ຫຼາຍຂໍ້ ຂ້ານ້ອຍຕ້ອງອາບັດຫຼາຍ. ທາງນັ້ນກໍ ປັດສະສີ ອາວຸໂສ ຕາປະຕິໂຍ ເຈົ້າເຫັນແລ້ວບໍ່? ອຸກາສະ ອະມາພັນເຕ ໂດຍຂ້ານ້ອຍ ຂ້ານ້ອຍຮູ້ຄັກປານຫຍັງ ຂ້ານ້ອຍຂົ່ມຂືນເຈົ້າຂອງ ກໍວ່າກັນໄປ ຫັ້ນແຫຼະ ມັນຮູ້ຫັ້ນເດ້ ເຂົາເຈົ້າວ່າ. ແລ້ວບາດນີ້ກໍປະຕິຍານຕົນອີກໄດ໋ ນະປຸລິວັງ ພາສິດສາມິ ເພິ່ນວ່າ ນະປຸລິວັງ ກະລິດສາມິ ນະປຸລິວັງ ພາສິດສາມິ ນະປຸລິວັງ ຈິນຕະຍິດສາມິ ເພິ່ນວ່າ ຂ້ານ້ອຍຊິບໍ່ເວົ້າອີກ ພາສິດນະແປເວົ້າ ຂ້ານ້ອຍຊິບໍ່ເວົ້າອີກ ກະລິດສາມິ ຂ້ານ້ອຍຊິບໍ່ເຮັດອີກຫັ້ນນະ. ນະປຸລິວັງ ຈິນຕະຍິດສາມິ ຊິບໍ່ຄິດອີກ ເຂົາເຈົ້າວ່າ. ທາງນີ້ກໍ ສາທຸ ສາທຸ ດີແລ້ວ ເພິ່ນວ່າ ຟາດຄືເກົ່າ ທຳແກ່ຄືເກົ່າ ເຮັດໄດ້ຊະ ນັ້ນ ເພາະວ່າເຮົາບໍ່ກ້າເດ້ ບໍ່ກ້າບອກຕົງໆ. ຈິງໆ ເຮົາຮູ້ແລ້ວເຮົາທຳຫຍັງຜິດ ແມ່ນບໍ່? ແຕ່ກໍບໍ່ກ້າ ປາກົດວ່າເພິ່ນກໍເລີຍບໍ່ຈັດກັນເລີຍ. ວ່າກັນວ່ານະ ຄູບາອາຈານວ່າ ກໍຫາຍໄປເລີຍກັບໄອ້ທິດຖິຍະປະລິວາດຂອງອັນຍະເດຍລະຖີ ຄືພວກຕັ້ງສາສະໜາຫັ້ນແຫຼະ ພວກມາລອງ ຄືພວກຂາວນີ້ແຫຼະ ເຫັນບໍ່? ຄືຄຣິສຕຽນມາກ່ອນ ເຫັນບໍ່? ກໍຫາຍໄປເລີຍ. ແລ້ວບາດນີ້ຍັງເຫຼືອສາມອັນຫຼັງ ສາມອັນຫຼັງນີ້ ອັນທີໜຶ່ງ ປະຕິສັນນະປະລິວາດນະ ປະລິວາດສຳລັບພິກສຸຜູ້ຕ້ອງອາບັດ ໄດ້ປົກປິດໄວ້ຫັ້ນເດ້. ຕໍ່ມາອີກ ສຸທັນຕະອີກ ອັນນີ້ກໍປົກປິດໄວ້ ມີສ່ວນທໍ່ກັນ ແລະກໍບໍ່ທໍ່ກັນ ທີ່ປົກປິດນະ. ປະເພດທີສາມ ໂອ້ ທີ່ສຸດທ້າຍ ທີສີ່ ອັນນີ້ກໍປົກປິດໄວ້ຕ່າງວັດຖຸ ຄືຕ່າງຂໍ້ຫັ້ນນະ ຕ່າງວັນທີ່ປົກປິດ ຕ່າງວັດຖຸທີ່ຕ້ອງ ເອ ກໍສະແດງວ່າປົກປິດທັງສາມ. ພໍປົກປິດທັງສາມແລ້ວ ບັດນີ້ ເອົາ ຊິເຂົ້າ ບັດນີ້ ເຮົາພັດບໍ່ຈື່ ຈັກປົກປິດເທົ່າໃດບາດ ຈັກແມ່ນຈັກລາຕີ ບາດເຮົາກໍບໍ່ຈື່ບໍ່ຈຳເລີຍບາດ ມັນດົນແລ້ວ ບາງອົງກໍປິດຊ້ຳໆຊາກໆຈົນລືມ. ເອົາຕິບາດນີ້ ຊິໄປເຂົ້າຈັ່ງໃດລະບາດນີ້? ຄູບາອາຈານເພິ່ນຜູ້ຮູ້ເນາະທັງຫຼາຍ ເພິ່ນກໍໄດ້ມາພິຈາລະນາເບິ່ງຫັ້ນນະ ມາປະມວນເບິ່ງ ເພິ່ນກໍເລີຍຄຳນຶງເຖິງພາສິດບາງຢ່າງ ທີ່ພະຜູ້ມີພະພາກເຈົ້າເພິ່ນຕັດໄວ້ ສຳລັບຜູ້ເພິ່ນເຂົ້າໃຈກ່ຽວກັບພະທຳວິໄນ. ກໍເລີຍວ່າ ທັງເບິດນີ້ມັນຢູ່ທີ່ສົງຫັ້ນນະ ເພາະສັງຄາທິເສດ ແປວ່າສົງເນາະ ສັງຄາທິເສໂສຕິ ຍັງວັດຕັງ ຕັງສຸໂນຫິ ຍະຖາກະຖັງ ສັງໂຄ ອະເທຕິ ປະລິວາສັງ ມູລະຍະປະຕິກັດສະຕິ ມະນະຕັງ ເທຕິ ອັງເປຕິ ເຕເນຕັງ ອິຕິ ອຸດຈະຕິ. ນະ ບັດໃດທີ່ເຮົາກ່າວວ່າເປັນສັງຄາທິເສດ ທ່ານທັງຫຼາຍຈົ່ງຟັງອະບັດນັ້ນຕາມທີ່ເຮົາກ່າວ. ສົງເທົ່ານັ້ນ ເຫັນບໍ່? ສົງເທົ່ານັ້ນນະ ຍ່ອມໃຫ້ປະລິວາດ ຍ່ອມຊັກເຂົ້າຫາອາບັດເດີມ ຍ່ອມໃຫ້ມະນັດ ແລະ ຍ່ອມໃຫ້ອຳພານ. ເພາະສະນັ້ນ ອາບັດດັ່ງກ່າວຈຶ່ງໄດ້ຊື່ວ່າສັງຄາທິເສດ. ເອົາລະ ບາດນີ້ ສະແດງວ່າມັນຢູ່ທີ່ສົງແລ້ວບາດນີ້. ເພິ່ນກໍເລີຍມອບໃຫ້ສົງຊະ ຈັກຕ້ອງມາເທົ່າໃດແຫຼະ ເຮົາບໍ່ຮູ້ ກໍເລີຍເຂົ້າແບບສຸດທັນຕະປະລິວາດ. ສຸດທັນຕະ ມັນມີສຸດທັນຕະ ມະຫາສຸດທັນຕະອີກນະ. ອັນນີ້ຈຸນລະສຸດທັນຕະ ແບບເຮົາເຂົ້ານີ້ ສຸດທັນຕະນ້ອຍ ຈຸນລະກໍນ້ອຍ ມະຫາສຸດທັນຕະຄືໃຫຍ່. ສຸດທັນຕະນີ້ແປວ່າຫຍັງ? ແປວ່າຈົນກວ່າຈະບໍລິສຸດ. ອ້າວ ກໍຢູ່ທີ່ສົງອີກຊະແຫຼະບາດນີ້. ເຫັນບໍ່ ພວກເຮົາ ອະຫັງ ພັນເຕ ສຳພະຫູລາ ສັງຄາທິເສສາ ອາປັດຕິໂຍ ອາປັດຊິງ ອາປັດຕິປະລິຍັນຕັງ ເອກະຈັງ ຊານາມິ ເອກະຈັງ ນະ ຊານາມິ ຣັດຕິປະລິຍັນຕັງ ເອກະຈັງ ຊານາມິ ເອກະຈັງ ນະ ຊານາມິ. ທີ່ເຮົາຂໍບໍ່ໄດ້ວ່າ ຂ້າແຕ່ທ່ານຜູ້ຈະເລີນ ພວກຂ້າພະເຈົ້ານີ້ຕ້ອງອາບັດສັງຄາທິເສດ ພວກຂ້ານ້ອຍນີ້ທັງຫຼາຍຕ້ອງອາບັດສັງຄາທິເສດ ຫຼາຍວັດຖຸ. ພວກຂ້ານ້ອຍນີ້ຂໍປະລິວາດກັບສົງ ສົງໃຫ້ປະລິວາດພວກຂ້ານ້ອຍ ຈົນກວ່າຈະບໍລິສຸດ ເຫັນບໍ່? ເຮົາກໍວ່າອີກ ທີ່ສຸດແຫ່ງອາບັດ ບາງຢ່າງຂ້ານ້ອຍລະລຶກໄດ້ ບາງຢ່າງລະລຶກບໍ່ໄດ້. ທີ່ສຸດແຫ່ງລາຕີ ບາງຢ່າງຂ້ານ້ອຍກໍຈຳໄດ້ ບາງຢ່າງກໍຈຳບໍ່ໄດ້. ຊານາມິ ນະ ຊານາມິ ຫັ້ນເດ້ ຊາບ. ຊານາມິ ແປວ່າຊາບ ນະ ຊານາມິ ບໍ່ຊາບ ຈັ່ງຊີ້ນະ ເຂົ້າໃຈບໍ່? ເຫັນບໍ່? ແລະ ສົງໃຫ້ປະລິວາດຈົນກວ່າຈະບໍລິສຸດ. ບໍ່ມີກຳນົດເລີຍບາດນີ້ ຄຳວ່າຈົນກວ່າຈະບໍລິສຸດ. ສະນີ້ສົງເປັນຫຍັງຄືມາໝາຍເອົາແຕ່ສາມລາຕີ? ກໍຍ້ອນວ່າມັນຍາກນີ້ແຫຼ້ວ ຄັນພວກເຈົ້າຊິຢູ່ໄປຍາວໆ ຈົນກວ່າຈະບໍລິສຸດນີ້ ຈັກແມ່ນປົກປິດໄວ້ຈັກເດືອນຈັກປີບາດ ແຕ່ລະອົງກະ ບາງອົງກໍບວດມາ 10 ປີລະບາດນີ້ ຄິດຢາກສິກ ຕາຍ ກູຈັກຊິໄປຕິດຈັກເດືອນເດ້ ອາບັດສັງຄາທິເສດນີ້ບາດນີ້ ເອົາເບິ່ງບາດ ຈື່ກໍບໍ່ໄດ້ບາດນີ້. ອ້າວ ເຮັດຈັ່ງໃດສະບາດນີ້? ບໍ່ຮູ້ວ່າຊ່ຳໃດຊິບໍລິສຸດ. ສົງກໍເລີຍ ຄັນມາຫຼາຍໆ ຊິຢູ່ກັນດົນໆ ເຮົາຊິຫາອີ່ຫຍັງມາລ້ຽງເກືອເຜືອມາມບາດນີ້? ພະກໍຢູ່ບໍ່ຫຼາຍບາດນີ້ ເພາະສົງກໍບໍ່ມີຄວາມສາມັກຄີກັນແດ່ບາດນີ້. ພະກໍມີກິດມີທຸລະເນາະ ກໍເລີຍມາຍາກນຳເດ້ບາດນີ້. ຄືອາຈານຈັ່ງຊີ້ ຖ້າພະບໍ່ຄົບ ອາຈານກໍໜີໄປໃສບໍ່ໄດ້ນີ້. ນີ້ ຍາອຸດົມຊິເມືອແລ້ວມື້ອື່ນນີ້ ອາຈານນີ້ໄປບໍ່ໄດ້ເລີຍນີ້. ກໍຕ້ອງໄດ້ຢູ່ສີ່ອົງ ພໍດີໂລດ ພໍດີຈຸເລີຍຫັ້ນນະ. ຖ້າມີຫ້າອົງ ອາຈານຍັງຊິມີໄປຫັ້ນໄປນີ້ໄດ້ ເຂົ້າໃຈບໍ່? ມີກິດນິມົນກໍຮັບໄດ້ ໄປເທດໄປຫຍັງຫັ້ນນະ. ແຕ່ຕອນນີ້ໄປບໍ່ໄດ້ແລ້ວບາດນີ້ ເພາະຫຍັງ? ຈຳກັດເລີຍເດ້. ຂຶ້ນມານັດມື້ໃດພວກເຈົ້າເສັດໂລດ ກ່ອນຂ້ອຍໄປ ເຈົ້າຂາດເບິດ ໄປອົງດຽວນີ້ ອາຈານລຸກກຳເສັດເບິດເລີຍ ນັບລາຕີບໍ່ໄດ້ ເຫັນບໍ່? ນັ້ນໆໆ ເພາະສະນັ້ນອຳນາດມັນຢູ່ທີ່ສົງແລ້ວບາດນີ້. ສົງກໍເລີຍວ່າ ເອົ້າ ເພາະພະພຸດທະເຈົ້າເພິ່ນຊີ້ມະຫາສົງເດ້ ສົງມີອຳນາດເບັດເສັດ ວ່າຊັ້ນຊະໄປ. ສົງກໍເລີຍຕົກລົງກັນ ເອົາສາມລາຕີກໍພໍແຫຼະ ເພາະວ່າມັນຍາກນີ້ແຫຼະ ຍາກໂນ່ນນີ້ນັ້ນ ບາງເທື່ອກໍຄິດເຫັນເນາະ ຜູ້ມາແຕ່ໄກມີກິດເນາະ ພະສົງເຮົາກໍມີກິດນະ. ແລ້ວເອົາຊ້ຳສາມລາຕີນີ້ ນີ້ ສົງຕັດສິນສາມລາຕີ ເຈົ້າຊິຢູ່ໝື່ນລາຕີກໍມີຄ່າທໍ່ກັນ ເຂົ້າໃຈບໍ່? ເພາະອຳນາດສົງຕັດສິນເດ້ ເອົາຊ່ຳນີ້ ເຈົ້າຊິຢູ່ໝື່ນລາຕີກໍມີຄ່າທໍ່ເກົ່າ ເຫັນບໍ່? ນະ ເພາະອຳນາດຢູ່ກັບສົງ ຄູບາອາຈານເພິ່ນກໍເລີຍນິຍົມເຂົ້າແບບສຸດທັນຕະ ເອົ້າ ແລ້ວແຕ່ສົງແຫຼະຫັ້ນນະ ແຕ່ວ່າພວກເຮົາເຂົ້ານີ້ ເຂົ້າແບບຢວນໆຢູ່ເດ້ນີ້ ຄັນຊິເອົາແທ້ໆຫັ້ນນະ ສົງກັ່ນກອງແທ້ໆຫັ້ນນະ ພວກທ່ານບໍ່ໄດ້ອອກພ້ອມກັນ ມາເຂົ້າຢູ່ ພວກທ່ານອາດຊິໄດ້ອອກ ໄລ່ມື້ກັນອອກ ແລະ ລາງອົງກໍອາດຊິບໍ່ໄດ້ອອກເປັນປີ ເພາະຫຍັງ? ເພາະທຳກິດບໍ່ໄດ້ ແລ້ວກໍກົດລະບຽບ 94 ຂໍ້ຫັ້ນກໍອາດຊິທຳບໍ່ໄດ້ເປະ ກົດຂອງວັດກໍອາດຊິທຳບໍ່ໄດ້ເປະ ສົງກໍຊິພິຈາລະນາເບິ່ງ ບໍ່ລຳອຽງເດ້ ອາຈານພິຈາລະນາຊິບໍ່ລຳອຽງ ຊິສັງເກດເບິ່ງ ພະສົງກໍທຳໜ້າທີ່ຮ່ວມກັນ ອົງນີ້ເຫັນສົມຄວນແກ່ການໃຫ້ມະນັດໄວ້ ລາວກໍປະຕິບັດດີ ປະຕິບັດຊອບຕົງຕາມກົດຂອງສຳນັກ ແລະກະກົດລະບຽບ ບໍ່ຜິດບໍ່ພ້ຽນເລີຍ ນຸ້ມນວນ ອ່ອນນ້ອມຖ່ອມຕົນ ທຳກິດຈະວັດປົກກະຕິ ທຸກສິ່ງຢ່າງ ນັບຕັ້ງແຕ່ມ້ຽນບາດອາດສະນະຂອງຄູບາອາຈານພະສົງ ທຸກຢ່າງບໍ່ບົກຜ່ອງເລີຍ ສົມຄວນແກ່ໃຫ້ມະນັດແລ້ວ ນັ້ນແຫຼະ ຈັ່ງແມ່ນອຳນາດຂອງສົງທີ່ແທ້ຈິງ ຈົນກວ່າຈະບໍລິສຸດຈິງໆ ຫັ້ນນະ ເຮົາຂັດເກົາຈິງໆ ກໍລຽກເຂົ້າມາ ທ່ານພ້ອມແລ້ວບໍ່ ຊິຂຶ້ນມະນັດ? ຄັນເພິ່ນວ່າ ໂອ້ ແລ້ວແຕ່ຄູບາອາຈານ ໂອເຄ ເຮົາກໍຂຶ້ນໃຫ້ໄດ້. ຄັນເພິ່ນວ່າ ໂອ້ ຂ້ານ້ອຍຍັງຢາກຢູ່ຕໍ່ອີກຈັກໜ່ອຍ ໂອເຄ ຖ້າເຈົ້າພ້ອມມື້ໃດເຈົ້າມາບອກເດີ ຊິຂຶ້ນມະນັດໃຫ້. ນີ້ ມັນບໍລິສຸດຈິງໆ ອັນນີ້ນະ. ອັນນີ້ເດ້ ເຮົາມານຳກັນນີ້ ບໍ່ໄດ້ຄືກັນໄດ໋ນີ້. ບາງອົງກໍຂີ້ຄ້ານ ບາງອົງກໍໄດ້ ບາງອົງກໍຕື່ນບໍ່ທັນໝູ່ ບາດນີ້ ນີ້ ມັນຊິໄດ້ອອກພ້ອມກັນ ຄັນແມ່ນເອົາຕາມແບບແທ້ນະ. ກໍຢູ່ຕາມອັດຕະພາບຂອງເຮົາແຫຼະ ເຮົາຢູ່ຈັ່ງໃດກໍຈັ່ງຊັ້ນແຫຼະ. ຖ້າເຮົາພັດທະນາຕົນເນາະ ເອົ້າ ຈັ່ງໃດກໍຊິໃຫ້ມັນຕົງເວລາກັບໝູ່ກັບຄະນະນີ້ແຫຼະ ບໍ່ເອົາປຽບກັນນີ້ແຫຼະ ຮອດໂມງຮອດເວລາ ຍາມສັນກໍສັນນຳກັນ ທຸກສິ່ງຢ່າງ ທຳກິດຈະການຮ່ວມກັນ ພ້ອມກັນທຳ ພ້ອມກັນເລີກ ໂອເຄ ມັນກໍໄດ້ອອກພ້ອມກັນ ຄັນເຮັດນັ້ນນະ ເພາະເຮົາຂັດເກົາຈິງໆ ນີ້. ແຕ່ວ່າພະອາຈານກໍຍັງບໍ່ໄດ້ທຳຈັກເທື່ອ ກໍທຳເທື່ອໜຶ່ງ ຕັ້ງແຕ່ຕັ້ງວັດມານີ້ 20 ປີ ທຳເທື່ອໜຶ່ງ. ເພາະມີຫຼວງພີ່ໜຶ່ງ ລາວຢາກສິກ ລາວບວດມາ 3 ປີ ລາວວ່າລາວຊິເຂົ້າເປັນປີພຸ້ນແຫຼະ ລາວຈັ່ງຊິສິກ ຈົນສະບາຍໃຈ. ລາວກໍບໍ່ໃຊ້ໂທລະສັບໃດ ລາວກໍມາຢູ່ນຳອາຈານນີ້ແຫຼະ ພາວະນາຂອງລາວຫັ້ນແຫຼະ ມີຫຍັງກໍມາຖາມ. ເກືອບປີ ລາວມາເຂົ້ານຳອາຈານ ເກືອບປີໄດ໋. ແລ້ວກະຖາມ ພ້ອມຊິອອກຢູ່ບໍ່? ຍັງ ລາວວ່າ. ຈິງໆແລ້ວ ຄັນໃຫ້ເຮົາພິຈາລະນາ ລາວກໍຜ່ານແລ້ວ ແຕ່ລາວວ່າ ຂ້ານ້ອຍຢາກຂໍຢູ່ອີກ ລາວວ່າ ຂໍຄວາມເມດຕາຄູບາອາຈານ. ເອົາ ຢູ່ໄດ້ຕາມສະບາຍ ເຈົ້າຊິຢູ່ເປັນປີກໍໄດ້ ແຕ່ຄັນເຈົ້າພ້ອມມື້ໃດເຈົ້າມາບອກ. ລາວຢູ່ມາເກືອບປີເດ້ ພະອົງນະ ສິກອອກໄປກໍຈົບເຈືອ. ນັ້ນເຫັນບໍ່? ອັນນັ້ນຄືສຸດທັນຕະທີ່ເຕັມຮູບແບບເລີຍລະ ຈົນກວ່າຈະບໍລິສຸດຈິງໆ. ແຕ່ວ່າເປັນຫຍັງພະອາຈານຄືບໍ່ໄດ້ທຳສູ່ວັນນີ້? ມັນບໍ່ພ້ອມ. ບໍ່ພ້ອມແນວໃດ? ສົງນີ້ ຄະນະສົງນີ້ບໍ່ພ້ອມ. ຜົມກະລຸ່ມໆດອນໆ ຕັ້ງແຕ່ຫຼາຍ ຕັ້ງແຕ່ໜ້ອຍຫັ້ນນະ ແລ້ວກະມັນບໍ່ພ້ອມ. ເຮົາກະຢາກທຳຢູ່ ຈິງໆແລ້ວພະອາຈານຢາກທຳໃຫ້ຢູ່ຫັ້ນນະ ເມື່ອຍຢູ່ ແຕ່ກະອີ່ຕົນ ມາເຫັນແລ້ວນະ ມັນເປັນເລື່ອງໜ້າເຫັນໃຈເດ້ ເພາະວ່າຕ້ອງອາບັດໂຕນີ້ແລ້ວຫັ້ນນະ ຖ້າເຮົາບໍ່ຊຳລະເດ້ ມັນໄປຕໍ່ບໍ່ໄດ້ດອກ. ຈິດມັນກໍເສົ້າໝອງ ຢ່າວ່າແຕ່ອາບັດໜັກຊ່ຳນີ້ເດ້ ນ້ອຍໆຊື່ໆ ມັນກໍຍັງເສົ້າໝອງແຫຼະ ຈິດໃຈຫັ້ນນະ. ແຕ່ວ່າຍັງໄດ້ເປັນສັງຄາທິເສດຫັ້ນນະ ມັນຊິໄປຕໍ່ໄດ້ຈັ່ງໃດລະ? ແຕ່ຂະໜາດສ່ຳປາຈິດຕີນີ້ກໍຍັງເຮັດໃຫ້ກຸສົນຈິດມັນຕົກລະ. ເຮົາຕ້ອມຊ້ຳໆຊາກໆນະ ກຸສົນຈິດກໍຕົກ ກໍເສົ້າໝອງແລ້ວເດ້. ກໍເລີຍວ່າ ເອົ້າ ຊິເຮັດເທົ່າຊິເຮັດໄດ້ ຍັງພໍມີກຳລັງທຳໄດ້ ກໍຊິເຮັດຕໍ່ໄປ ຈົນກວ່າພຸ້ນແຫຼະ ອາຈານວ່າ ໂອ້ ບໍ່ໄຫວແລ້ວ ແລ້ວກໍຈັ່ງຊິຍົກເລີກ ຫັ້ນເດ້. ແຕ່ຖ້າຫາກຄູບາອາຈານ ພະສົງອົງຄະເຈົ້າເພິ່ນຍັງມີຈິດຝັກໃຝ່ນະ ຢາກປະພຶດປະຕິບັດ ພະອາຈານກໍຊິເກື້ອກູນຈັ່ງຊີ້ຕໍ່ໄປ. ແຕ່ວ່າຄັນໄດ້ມາແລ້ວກໍໃຫ້ພັດທະນາໂຕເອງເດີຂະນ້ອຍ ຕື່ນໂຕ ພັດທະນາໂຕເອງວ່າ ເຮົາກໍເສຍເວລາມາຕັ້ງ 10 ວັນນະ 10 ກວ່າວັນ ເຮົາຊິບໍ່ຢູ່ເສີຍແລ້ວຫັ້ນນະ ຊິຕັ້ງໃຈເອົາເຕັມທີ່ແລ້ວ ບໍ່ດີໃຫ້ມັນຕາຍ ບໍ່ຕາຍໃຫ້ມັນດີ ເອົາຈັ່ງຊີ້ແຫຼະ. ມັນກໍຊິມີກຳລັງໃຈໃຫ້ຄູບາອາຈານ ຕະຫຼອດເຖິງຜູ້ໃຫ້ຄວາມອຸປະຖຳຫັ້ນແຫຼະ ຜູ້ມີສ່ວນຮ່ວມເດ້ ເຂົາເຈົ້າກໍຊິພູມໃຈ. ຖ້າເຮົາມາລະງ່ອຍແລ້ວກໍ ໂອ້ ເມື່ອຍ ເມື່ອຍເດ້ ໂອ້ ເປັນຄູບາອາຈານກໍເມື່ອຍ ຍາດໂຍມເຫັນກໍຍັງເມື່ອຍແຫຼະ. ບໍ່ໄຫວແລ້ວ ພຸດທະເຈົ້າບໍ່ໄຫວແລ້ວ ແບບວ່າຫາຍຫງອຍເລີຍ ເຫັນບໍ່? ແຕ່ເຮົາກະປີ້ກະເປົາຫັ້ນນະ ແບບຕັ້ງໃຈປະພຶດປະຕິບັດ ສູ້ຫັ້ນນະ ກະມີກຳລັງໃຈ ຜູ້ຈັດກໍໄດ້ຫັ້ນນະ. ແຕ່ບາງຮອບກໍບໍ່ໄດ້ເລື່ອງເດ້ ໂອ້ ອາຈານກໍເມື່ອຍຄືກັນເດ້. ບາງຮອບນີ້ກໍແລ້ວສາດເລີຍ ຕີລົງໄປລະຄັ້ງກໍໄດ້. ຍາມປະຕິບັດກໍໂກ້ຍ ໂກ້ຍແຫຼະ ບັດຍາມສັນພັດພ້ອມກັນດີ ບັດນັ້ນພວກໂກ້ຍໆ ພັດໄວກ່ອນໝູ່ເດ້ຍາມສັນ. ເອົາແລ້ວວະ ບໍ່ເປັນເລື່ອງແລ້ວຂະໜາດນີ້ວະ ເຫັນບໍ່? ນັ້ນແຫຼະ ແຕ່ວ່າເພາະສະນັ້ນເຮົາພ້ອມກັນຕື່ນໂຕຕັ້ງໃຈຫັ້ນນະ ຕັ້ງຈິດຕັ້ງໃຈໄວ້ດີໆ ເຮົາມາຝຶກຕົນຫັ້ນນະ ຝຶກໃຫ້ມັນດີຫັ້ນ ມັນກໍດີໄດ້. ອັນນີ້ຄືປະລິວາດ. ແຕ່ບາດນີ້ ຖ້າສັກເຂົ້າຫາອາບັດເດີມ ເຮົາກໍຕ້ອງຢູ່ປະຕິກັດ ຄືຈັ່ງຊີ້ແຫຼະ. ຕ້ອງຊ້ຳອີກ ໃນຂະນະທີ່ມາເຂົ້າກຳຢູ່ ພັດໄປຜິດຊ້ຳອີກຫັ້ນນະ. ຢ່າງເຊັ່ນ ຂໍ້ໃດຂໍ້ໜຶ່ງນະ ທີ່ເຮົາຕ້ອງມານະ ເຮົາພັດຍ້ອນເຂົ້າຫາອາບັດເດີມ ທີ່ເຮົາຕ້ອງມາແລ້ວຫັ້ນນະ ຕ້ອງຊ້ຳອີກຊີ້ນະ. ກໍເລີຍໃສ່ບໍ່ໄດ້ເດ້ບາດນີ້ ເຮົາກໍຕ້ອງໄດ້ຖອຍກັບ ເຫັນບໍ່? ໄດ້ຖອຍກັບເຂົ້າປະຕິກັດອີກແລ້ວບາດນີ້ ເຂົ້າປະລິວາດປະຕິກັດແລ້ວນີ້ ເຫັນບໍ່? ເພື່ອຊິລົບລ້າງ ໄດ້ຊຳລະອາບັດໂຕນັ້ນ. ບາດນີ້ບໍ່ຕ້ອງອີກເດ້ບາດນີ້ ມັນຊິຖອຍຢູ່ໃນນີ້ກໍບໍ່ໄດ້ຈົບບໍ່ສຽງຈັ່ງຊີ້ນະ. ໃຫ້ພະຍາຍາມແລະເດັດຂາດ. ເຫັນບໍ່? ພະອາຈານຈຶ່ງບໍ່ໃຫ້ໃຊ້ໂທລະສັບເສຍເລີຍ ເຂົ້າໃຈບໍ່? ໃຫ້ມັນສະບາຍໂລດນະ. ເພາະວ່າເຮົານະຄວບຄຸມຕົວເອງບໍ່ໄດ້ຢູ່ແລ້ວ. ມັນຄວບຄຸມຕົວເອງໄດ້ ມັນກໍບໍ່ຕ້ອງແຫຼະອາບັດເນາະ. ມີສະຕິສຳປະຊັນຍະຢູ່ຕະຫຼອດ ມັນກໍບໍ່ຕ້ອງ. ວິໄນມັນຊິມີເທົ່າໃດຂໍ້ກໍຊ່າງຫົວມັນແລ້ວ ຄັນເຮົາມີສະຕິຢູ່. ເຮົາຕ້ອງໂດຍຄວາມຂາດສະຕິເດ້ ຕ້ອງອາບັດນັ້ນ ແລ້ວກໍຄວບຄຸມຈິດໃຈຕົວເອງບໍ່ໄດ້ ຕາມໃຈກິເລດ ມັນຕ້ອງການຈັ່ງໃດກໍໄປນຳມັນເລີຍ ມັນກໍຕ້ອງຫັ້ນແຫຼະນະ ປະໝາດຫັ້ນແຫຼະນະ. ຮູ້ແລ້ວກໍຝືນທຳ ມັນກໍຕ້ອງ ກໍຕ້ອງແລ້ວ ກໍຕ້ອງໄດ້ຢູ່ປະລິວາດ. ຢູ່ປະລິວາດເຮົາຊິໄດ້ຄວາມບໍລິສຸດໄດ້ຈັ່ງໃດລະບາດນີ້? ມັນໄດ້ຄວາມບໍລິສຸດໂດຍກົດຂອງທຳມະຊາດ ແລະ ກົດຂອງສັງຄົມ. ກົດຂອງທຳມະຊາດຈັ່ງໃດ? ກົດຂອງສັງຄົມຈັ່ງໃດ? ກົດຂອງສັງຄົມກໍຄືກົດຂອງພະວິໄນນີ້ແຫຼະ ບັນຍັດ ກົດບັນຍັດ ທີ່ອົງສົມເດັດພະສຳມາສຳພຸດທະເຈົ້າເພິ່ນຊົງບັນຍັດ. ເຮົາເຮັດຕາມຂັ້ນຕອນນີ້ແຫຼະ ຖ້າຂັ້ນຕອນ ສີ່ຂັ້ນຕອນ ໂດຍບໍ່ທອດທຸລະ ເພິ່ນວ່າ ໜຶ່ງ ປະລິວາດ ຢູ່ຝຶກຢູ່ໃຊ້ ແລ້ວກະສອງ ສັກເຂົ້າຫາອາບັດເດີມ ເຮົາກໍຕ້ອງຢູ່ປະຕິກັດ. ສາມ ຢູ່ຈົບແລ້ວກະໃຫ້ມານັດ ຢ່າງໜ້ອຍຫົກລາຕີ ມານັດຕະ ແປວ່ານັບນັ້ນແຫຼະ. ຂັ້ນຕອນສຸດທ້າຍກໍຄືລຽກເຂົ້າຫາໝູ່ສົງ ອະພານາລະຫະ ອະພັນກຳ ສົງຮອງຮັບ ເຂົ້າໃຈບໍ່? 20 ອົງຢ່າງໜ້ອຍນະ ເຫັນນະ ຢ່າງຕ່ຳເນຍ 20 ອົງ ພະສົງນີ້ນະ ຫັດຖະບາດໃນວັນທີ່ເຮົາຂໍອຳພານ ນັ້ນ ເຫັນບໍ່? ມັນຍາກສ່ຳໃດລະບາດນີ້ ຫາລອງຄິດເບິ່ງແມ້. ຖ້າຫາກວ່າເພິ່ນບໍ່ມີຄວາມເມດຕາເກື້ອກູນອີ່ຫຼີນີ້ ເຮັດບໍ່ໄດ້ຂະນ້ອຍ. ເຮົາຕ້ອງມີແຮງສັດທາເຕັມປ່ຽມ ແລະກະມີແຮງສັດທາ ມີຄວາມເສຍສະຫຼະ ມີບາລະມີພໍໄດ໋ຂະນ້ອຍ ຈັ່ງຊິເຮັດໄດ້. ຄັນຊັ້ນມັນບໍ່ໄດ້ງ່າຍເດ້ນີ້ນະ ມັນເດືອດຮ້ອນໄປເບິດ ເຫັນບໍ່? ແຕ່ບາດນີ້ ເຮົາຢູ່ຄົບຂັ້ນຕອນຂະບວນການຫັ້ນນະ ແລະກະໂດຍພາຍໃຕ້ກອບຂອງກົດລະບຽບຂອງປະລິວາຊິກະ 94 ຂໍ້ ກົດທີ່ເດັດຂາດເບັດເສັດທີ່ເຮັດໃຫ້ສັງຄະກຳນີ້ເປັນໂມຄະຂອງປະລິວາຊິກະສາມຢ່າງ ແລະກະຖ້າເປັນມະນັດກະເພີ່ມມາອີກຂໍ້ໜຶ່ງເປັນສີ່ ພີລະ ເລີ່ມຕັ້ງແຕ່ພີລະ ສະຫະວາໂສ ການຢູ່ຮ່ວມ, ວິປະວາໂສ ການຢູ່ປາສະຈາກ, ອະນາໂລຈະນາ ການບໍ່ບອກວັດ, ອຸເນຂະເນຈາລະນັງ ການປະພຶດບົກຜ່ອງໃນສົງ. ອັນນີ້ເປັນກົດຕາຍທີ່ວ່າເປັນລັດທິເສດ ເຮັດໃຫ້ຂາດລາຕີ ນັບລາຕີບໍ່ໄດ້ ຖ້າໄປລ່ວງລະເມີດສີ່ຂໍ້ນີ້ເຂົ້າໄປ. ອັນນີ້ເປັນກົດໜັກທີ່ເຮັດໃຫ້ສັງຄະກຳນີ້ມີຜົນເປັນໂມຄະ. ນອກຈາກຫັ້ນ ກົດ 94 ຂໍ້ ອັນນັ້ນມັນບໍ່ມີຜົນຕໍ່ສັງຄະກຳ. ບໍ່ມີຜົນໃນທີ່ນີ້ໝາຍເຖິງວ່າບໍ່ທຳໃຫ້ສັງຄະກຳໂມຄະ. ອັນນັ້ນເປັນພຽງວັດຕະເພດ. ວັດຕະເພດຄືວັດເສົ້າໝອງ. ຢ່າງເຊັ່ນ ພວກທ່ານຂີ້ຄ້ານຕື່ນ, ຕື່ນບໍ່ທັນໝູ່, ທ່ານເປັນວັດຕະເພດ, ວັດເສົ້າໝອງ. ທ່ານຕິຕຽນອາຈານກຳ, ທ່ານກໍເປັນວັດຕະເພດ, ວັດເສົ້າໝອງ. ນີ້ເດ້ ເຂົ້າໃຈບໍ່? ບໍ່ທຳຕາມກົດກໍເປັນວັດຕະເພດ, ບໍ່ເປັນລັດທິເສດ, ເຂົ້າໃຈບໍ່? ນັ້ນຄືບໍ່ມີຜົນຕໍ່ສັງຄະກຳ, ແຕ່ວ່າມີຜົນຕໍ່ໃຈພວກທ່ານ, ເຂົ້າໃຈບໍ່? ເຮັດໃຫ້ຈິດໃຈທ່ານເສົ້າໝອງຫັ້ນເດ້, ເຂົ້າໃຈບໍ່? ບໍ່ຜ່ອງໃສ. ເອົາ ອັນນີ້ ແຕ່ຖ້າຫາກວ່າບໍ່ລ່ວງລະເມີດສີ່ຂໍ້ ພວກທ່ານກໍບໍລິສຸດ ໂດຍກົດຂອງສັງຄົມ ຄືກົດຂອງບັນຍັດ ສົມມຸດບັນຍັດຂອງພະວິໄນ. ຖ້າຊິປຽບທຽບທາງໂລກ ເຄີຍປຽບໃຫ້ຟັງ ປຽບທຽບໃຫ້ມັນເຫັນພາບຫັ້ນນະ. ຖ້າຢູ່ທາງໂລກເນາະ ເຮົາເຮັດຜິດຫັ້ນແຫຼະ ເຮັດຜິດແລ້ວກະ ເຮັດຈັ່ງໃດເຮົາຈັ່ງຊິບໍລິສຸດ? ສົມມຸດນະ ອັນນີ້ປຽບທຽບໃຫ້ຟັງ ເຮົາຊິບໍລິສຸດໄດ້ຈັ່ງໃດ? ສົມມຸດວ່າເຮົາໄປທຳຜິດ ເຮົາເປັນໄປລັກຂອງເຂົາ ສົມມຸດວ່າເປັນຄົນທາງໂລກເນາະ ຈັບເຂົ້າຄຸກ ຫຼືບໍ່ຈັບກໍຊ່າງ ເຮົາລະລຶກໄດ້ ມີໂທດແລ້ວເດ້ ເຮັດຜິດແລ້ວ ມອບໂຕເນາະ ມອບໂຕ ມອບໂຕ ເຂົາກໍຊິພິພາກສາແລ້ວບາດນີ້ ເອີ ໝໍນີ້ຄວນຈຳຄຸກ ເພາະມັນລັກຂອງໜັກໜ່ວງເລີຍ ຂອງແພງ ມີຄ່າ ເຂົາຢາກຮ້າຍ ເຂົາກໍເອົາໂທດຈຳຄຸກ. ເອົ້າ ເຂົາວ່າຈຳຄຸກ 5 ປີເດີເຈົ້າ ສານຕັດສິນ ໂອເຄ 5 ປີຫັ້ນ ເຮົາກໍປະພຶດຢູ່ຫັ້ນແຫຼະ ຢູ່ໃນຄຸກຫັ້ນແຫຼະ ຕາມກົດລະບຽບເຂົາ. ກົດລະບຽບກໍມີກົດໜັກກົດເບົາ ຖ້າກົດເບົາກໍອາດຊິບໍ່ໄດ້ກິນເຂົ້າ ອາດຊິຖືກຕີຖືກຂ່ຽນ ອາດຊິຕັດຜົມ ທາງໄປໄຮ່ໄປນາກໍແລ້ວແຕ່ເຂົາແຫຼະເນາະ ເຂົາໃສ່ລະບຽບເດ້. ລາງເທື່ອເຂົາກໍໃຫ້ຫິ້ວນ້ຳ ໃຫ້ຫິ້ວນ້ຳອຸດຈາລະ ອີ່ຫຍັງກໍວ່າກັນໄປຫັ້ນນະ ຕາມລະບຽບຂອງຄຸກຂອງກົດນະ. ຖ້າຫາກວ່າທ່ານຝ່າຝືນກົດນ້ອຍໆເຂົາເລື້ອຍໆ ທ່ານກໍຕ້ອງເສົ້າໝອງແຫຼະ ເຂົາບໍ່ໃຫ້ກິນເຂົ້າກິນຫຍັງສົມບູນຄືຄົນອື່ນ. ແຕ່ວ່າຮອດວັນອອກ ຄົບກຳນົດ 5 ປີ ທ່ານກໍໄດ້ອອກ ທ່ານກໍເປັນຜູ້ບໍລິສຸດຄັນໄດ້ອອກນະ. ແຕ່ຖ້າທ່ານໄປຕ້ອງກົດໜັກໆ ຢ່າງເຊັ່ນ ໃກ້ຊິຈົບແລ້ວພັດແຫກຄຸກ ເຫັນບໍ່ ຂ່າວໆກັນກິນແຫກຄຸກ ອັນນັ້ນເພີ່ມຄະດີອີກເດ້ຫັ້ນນະ ບໍ່ໄດ້ຈົບຈັກທີ ຊິໄດ້ອອກແລ້ວນະ ພັດໄປແຫກຄຸກຈັ່ງຊີ້ນະ ຫຼືວ່າໄປຂ້າຄົນຄຸກ ຫຼືໄປຂ້າເຈົ້າໜ້າທີ່ຫຍັງກໍວ່າກັນໄປ ທີ່ມັນໜັກໆຫັ້ນນະ ອັນນັ້ນຄືເປັນມີຜົນຕໍ່ຮູບຄະດີເລີຍບາດ. ເຫັນບໍ່? ອັນນີ້ກໍເຊັ່ນກັນ ມັນກໍບໍ່ຕ່າງຫຍັງກັນ ເພາະວ່າທາງນອກເຂົາກໍເອົາ ໄອ້ກົດໝາຍລັດຖະທຳມະນູນກໍເອົາຈາກຈະລິຍະທຳສິນຫ້ານີ້ແຫຼະ ຂອງພະສຳມາສຳພຸດທະເຈົ້າ ເອົາໄປເປັນກົດໝາຍ ເຂົ້າໃຈບໍ່? ທຳ ຫຼັກທຳວິໄນນີ້ແຫຼະ ບໍ່ຕ່າງກັນ. ນີ້ ພໍຮອດວັນສຸດທ້າຍ ອົງໃດຊິບໍ່ປະພຶດປະຕິບັດ ແຕ່ວ່າເຂົາເຈົ້າກໍບໍ່ໄດ້ຂາດ ອັນໂຕລັດທິເສດສີ່ຢ່າງຫັ້ນນະ ກໍບໍລິສຸດໂດຍກົດຂອງສັງຄົມ ບໍລິສຸດເທົ່າໆກັນຫັ້ນແຫຼະ ຄວາມບໍລິສຸດໃນກົດຂອງພະວິໄນນະ ເຂົາເຈົ້າຄ້າຍໆວ່າຜູ້ຢູ່ຄຸກຫັ້ນແຫຼະ ບໍ່ໄດ້ທຳຜິດໜັກໜ່ວງຫັ້ນນະ ກໍໄດ້ອອກພ້ອມກັນ ມື້ດຽວກັນຫັ້ນແຫຼະ ແຕ່ມັນຊິບໍ່ຜ່ອງໃສຄືກັນເດ້. ໝໍຜູ້ປະພຶດດີປະຕິບັດຊອບນັ້ນ ເຈົ້ານາຍຊິເຫັນໃຈ ມີຫຍັງກໍໃຫ້ກິນ ໃຫ້ເຮັດວຽກເບົາອີກເດ້ຫັ້ນນະ. ແຕ່ເພິ່ນຜູ້ຫົວດື້ຫັ້ນ ໃຫ້ເຮັດວຽກໜັກ ບາດນີ້ຕັກຖານຂີ້ຂົວກັນໄປ ບໍ່ໃຫ້ກິນເຂົ້າອີກ ຕີຫົວນຳອີກ ຂ້ຽນຕີ ມັນກໍຊິເສົ້າໝອງຄົນຜູ້ນັ້ນ. ຊັ້ນໃດກໍຊັ້ນນັ້ນແຫຼະ ພວກເຮົາກໍເຊັ່ນກັນ. ອັນນີ້ເຮົາບໍ່ໄດ້ທໍລະມານກັນ. ເຮົາລະລຶກໄດ້ດ້ວຍຕົວເຮົາເອງ ປະຕິບັດດ້ວຍໃຈເຮົາເອງເດ້ ມັນເກີດຈາກໃຈເດ້. ພະພຸດທະເຈົ້າວ່າ ມະໂນປຸບພັງຄະມາທຳມາ ມະໂນເສດຖາ ມະໂນມາຍາ. ທຳທັງຫຼາຍມີໃຈເປັນໃຫຍ່ ມີໃຈເປັນຫົວໜ້າ ສຳເລັດໄດ້ດ້ວຍໃຈ. ມັນຕ້ອງລະລຶກອອກມາຈາກໃຈເຮົາອີ່ຫຼີ. ເຮົາຢາກອອກຈາກອາບັດອີ່ຫຼີ ຢາກຊຳລະຈິງໆ. ນີ້ ເຮົາກໍຢູ່ຕາມຈົບຂະບວນການ ສະບາຍໃຈເລີຍ. ອັນນີ້ໄດ້ຄວາມບໍລິສຸດໂດຍກົດຂອງສັງຄົມ. ທີນີ້ ຄວາມບໍລິສຸດໂດຍກົດຂອງທຳມະຊາດ ເຮົາໄດ້ບໍ່ບາດ? ຢ່າງເຊັ່ນ ປົກກະຕິເຮົາບວດມາ ສັດທາເຮົາບໍ່ແກ່ກ້າປານໃດ ຢູ່ປາຍປະລ່ອງງ່ອງງ່ອຍ. ບາງເທື່ອກໍຢາກສິກລຸ່ມໆດອນໆ ຈິດໃຈບໍ່ເຄີຍສະຫງົບ. ແຕ່ມາປະຕິບັດຢູ່ນີ້ພັດຈິດໃຈສະຫງົບ ບັດເກີດຄວາມສຸກຂຶ້ນບາດນີ້ ບໍ່ຢາກສິກບາດນີ້ ປາດຖະໜາຊິບວດໄປເລີຍຕະຫຼອດຊີວິດ. ນັ້ນແຫຼະ ເຮົາໄດ້ຄວາມບໍລິສຸດໂດຍກົດຂອງທຳມະຊາດ ໄດ້ທຳມະໃນຈິດໃຈນະ. ອັນນີ້ຍັງເສົ້າໝອງຢູ່ຄືເກົ່າ ສະແດງວ່າເຮົາບໍ່ໄດ້ຄວາມບໍລິສຸດທາງດຽວ ໂດຍກົດຂອງສັງຄະກຳຊື່ໆ ແຕ່ໂດຍກົດຂອງທຳມະຊາດຈິດໃຈເຮົາຍັງບໍ່ໄດ້ນະ. ຖ້າຫາກວ່າມີຜູ້ໃດຜູ້ໜຶ່ງ ໂອ້ ມາປະຕິບັດ ຊຶ້ງໃນພະທຳຄຳສອນຂອງຄູບາອາຈານ ແລ້ວກໍໄດ້ສະມາທິດ້ວຍນະ ບໍ່ສິກແລ້ວບັດ ບໍ່ຢາກສິກແລ້ວບັດ ຄິດໃໝ່ ເມື່ອນີ້ກູຊິຕັ້ງໃຈ ຊິມີວິໄນກັບເຈົ້າຂອງ ນັ່ງສະມາທິ ຫາເວລາ ຕື່ນເດິກລຸກເຊົ້າ ຊິເຮັດບາດ ເອົາລະ ລະລຶກຊາດໄດ້ແລະ ຊາດຊົ່ວເຄີຍທຳມາບາດນີ້ ເອົາ ບາດນີ້ຊິປ່ຽນບາດນີ້ ກັບຫາງເປັນຫົວ ກັບຊົ່ວເປັນດີ ເຄີຍເຮັດແນວບໍ່ດີ ບໍ່ເຮັດເລີຍບາດນີ້. ນີ້ແຫຼະມັນໄດ້ຄວາມບໍລິສຸດໂດຍກົດຂອງທຳມະຊາດນະ. ເປັນຫຍັງຈຶ່ງເວົ້າໄດ້ແນວນີ້? ນີ້ຜູ້ເວົ້ານີ້ນະເປັນມາແລ້ວ. ເປັນຈັ່ງໃດລະ? ຂ້ອຍຊິບວດ 7 ມື້ນີ້ ຂ້ອຍຢູ່ມາຮອດ 25 ປີເດ້ຊະ. ອ້າວ ບໍ່ໄດ້ມີໃຜບັງຄັບຂ້ອຍເດ້ ຂ້ອຍພໍໃຈເດ້ ຂ້ອຍພໍໃຈ ຂ້ອຍພໍໃຈທຳ. ເຫັນບໍ່? ມັນໄດ້ຄວາມບໍລິສຸດອີ່ຫຼີ ໂດຍກົດຂອງທຳມະຊາດຈິງໆ. ຈິດເຮົາບໍ່ເຄີຍເປັນແນວນີ້ເດ້ຊະ. ແຕ່ກ່ອນມັນບໍ່ເຄີຍເປັນຈັ່ງຊີ້ ແຕ່ພໍໄດ້ຮັບລົດພະທຳຂອງຄູບາອາຈານ ເພິ່ນເທດເພິ່ນສອນ ເຮົາກໍຈະເລີນພາວະນາໄປ ຈິດໃຈສະຫງົບ ຊາບຊຶ້ງ. ຕໍ່ຍອດເລີຍຈາກການຢູ່ປະລິວາດຈົນຮອດວັນນີ້. ອະຕິສະ ພວກເຮົາໄດ້ຊິຕໍ່ໄດ້ຢູ່ບໍ່? ຮະ? ໃຜແດ່ຊິບໍ່ສິກໃນນີ້? ເຮົາເບິ່ງໜ້າດູ. ຍົກມືຂຶ້ນດູ ໃຜຊິບໍ່ສິກ ຊິບວດຕະຫຼອດຊີວິດ? ບໍ່ກ້າເລີຍເວີຍ ມັກຜູ້ສາວຢູ່ ບໍ່ໄຫວເນາະ ແມ່ນບໍ່? ອັນນັ້ນ ໂອ້ຍ ຢ່າເຖາະ ຂ້ານ້ອຍ ຢ່າສູ່ສິກໄປເຖາະ ມັນທຸກແທ້ໆ. ແຕ່ຂະໜາດຢູ່ນີ້ກໍຍັງເອົາໂຕຊິບໍ່ລອດເລີຍເນາະ. ຊິຢາກມີເທີມີຫຍັງເຂົ້າມາແລ້ວ ໂອ້ຍ ທຸກ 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 ຢູ່ຈັ່ງຊີ້ແຫຼະ. ເອົາພະພຸດ ພະທຳ ພະສົງນີ້ແຫຼະພໍ. ບໍ່ຕ້ອງຫາສະລະນະອື່ນເຖາະ. ເຮົາຢູ່ນີ້ເຮົາກໍຍັງທຸກແຫຼະເນາະ ທຸກຍ້ອນແນວຄິດເຈົ້າຂອງແຫຼະ. ບັດອອກໄປມັນບໍ່ມີເຈົ້າຂອງຜູ້ດຽວຊະໄດ໋ບາດນີ້. ຄັນມີເທີກໍຕ້ອງທຸກນຳເທີໄດ໋ບາດ. ເທີຢາກໄດ້ອັນນັ້ນ ເທີຢາກໄດ້ອັນນີ້ ເພິ່ນວ່າ ມຶງບໍ່ເອົາໃຈກູ ບັດຈິບຫາຍໄປວອດອີກ ທຸກຕື່ມເຂົ້າໄປ. ເອີ ຢ່າເຖາະ ປົກຄອງໃຈເຈົ້າຂອງດວງດຽວນີ້ສະບາຍ. ມັນກໍຍັງຍາກແຫຼະເນາະ ມີສອງເຂົ້າມາອີກ ຊິເກີດຫຍັງຂຶ້ນບາດ. ຢ່າ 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 ຕາຍເພາະທຳດີກວ່າຊ້ຳເພາະເທີ ເອົາມັນຢູ່ຈັ່ງຊີ້ແຫຼະ ເນາະ. ເອົາ ເອົາໄວ້ສ່ຳນີ້ແຫຼະ ພັກຜ່ອນ ຫາພັກຜ່ອນ ຈະປິດລູບປິດລູບຢູ່ລະ ຫາປຸງຂຽວຊະ. ເອົາ ຕັ້ງໃຈ ຝຶກໄປແຕ່ລະມື້ລະວັນຂະນ້ອຍ. ໂອ້ຍ ອາຈານຄືເທດດົນແທ້ວ່າ ບໍ່ດົນນາ.